ມາສະຫຼຸບໃຫ້ຟັງໄປພ້ອມໆກັນຄ່ະ ແລະ ສະບາຍດີ ສະບາຍດີພີ່ນ້ອງ ພົບກັນໃນແລງວັນພະຫັດ ວັນທີ 20 ເດືອນພຶສຈິກາ 2025 ໃນເວລາ 5 ໂມງ ຕາມເດີນປະເດັນການເມືອງລາວ ພີ່ນ້ອງ. ຊາດສາສະໜາເປັນຂອງປະຈຳຊາດຂອງພວກເຮົາ. ສະນັ້ນແລ້ວ ເຮົາຈະປະລືມບໍ່ໄດ້ ເຮົາຕ້ອງໄດ້ຮ່ວມໃຈກັນ ຮ່ວມໃຈກັນປົກປ້ອງຮັກສາພື້ນແຜ່ນດິນລາວເຮົາໄວ້. ເຖິງແມ່ນວ່າມັນຈະໃຊ້ເວລາຍາວນານເທົ່າໃດກໍຕາມ, ພວກເຮົາຄົນລາວ ເກີດເປັນຄົນລາວຕ້ອງມີຈິດໃຈຮັກຊາດ, ປ້ອງກັນຊາດ. ຢ່າໄປຫຼົງໄຫຼກັບຄວາມຕົວະຍົວະຫຼອກລວງກັບພວກໂຈນໝູ່ມານ ຄືພວກສັດຕູຂອງພວກເຮົາ ກໍຄືລັດຖະບານ ສປປ ລາວ ທີ່ນຳເອົາລະບອບຄອມມູນິດຜະເດັດການເຂົ້າມາປົກຄອງພື້ນແຜ່ນດິນ, ກົດຂີ່ຂົ່ມເຫງພໍ່ແມ່ພີ່ນ້ອງປະຊາຊົນຄົນລາວ ມາເປັນເວລາອັນຍືດເຍື້ອຍາວນານ ພີ່ນ້ອງ. 50 ປີເຕັມໆ ທີ່ພວກເຂົາກຳອຳນາດ, ຍຶດອຳນາດແບບຜະເດັດການ, ບໍ່ປ່ອຍຊ່ອງວ່າງໃຫ້ພັກການເມືອງໃດພັກການເມືອງໜຶ່ງ, ບຸກຄົນໃດບຸກຄົນໜຶ່ງ ອອກມາຊີ້ແຈງ ຫຼື ມີແນວຄິດແຕກຕ່າງກັບນະໂຍບາຍຂອງພັກຄອມມູນິດ ສປປ ລາວ. ດັ່ງນັ້ນ ພວກເຮົາຄົນລາວທີ່ຢູ່ນອກປະເທດ ຈະຕ້ອງໄດ້ນຳເອົາເລື່ອງນີ້ຂຶ້ນມາປະຈານ, ນຳເອົາເລື່ອງນີ້ຂຶ້ນມາເວົ້າ, ມາເຜີຍແຜ່ ເພື່ອໃຫ້ພໍ່ແມ່ພີ່ນ້ອງຄົນລາວຂອງພວກເຮົາໄດ້ເຂົ້າໃຈເຖິງຄວາມໝາຍຂອງພວກເຮົາ ວ່າພວກເຮົາເຮັດທຸກວັນນີ້ ແມ່ນເຮັດເພື່ອຊາດ, ແມ່ນເພື່ອແຜ່ນດິນ, ບໍ່ແມ່ນເຮັດເພື່ອປົກປ້ອງສິດທິສ່ວນຕົວ. ສະນັ້ນແລ້ວ ຂໍໃຫ້ພໍ່ແມ່ພີ່ນ້ອງຄົນລາວທຸກຄົນທີ່ຕິດຕາມລາຍການຂອງ Free Lao Government ຫຼືວ່າສາມລໍທະຫານກ້ານີ້ ຈົ່ງເຂົ້າໃຈວ່າພວກເຮົາເຮັດເພື່ອຊາດ ເພື່ອແຜ່ນດິນ ພີ່ນ້ອງ. ມື້ນີ້ຂ້າພະເຈົ້າຈະມາເວົ້າເຖິງຄວາມລ້າຫຼັງຂອງຄົນລາວຂອງພວກເຮົາ. ເປັນຫຍັງປະເທດຊາດບ້ານເມືອງຂອງພວກເຮົາຈຶ່ງລົ້ມຈົມຢູ່ພາຍໃຕ້ການປົກຄອງຂອງຜະເດັດການ? ກໍເພາະວ່າຄົນລາວ 90 ເປີເຊັນ, ພົນລະເມືອງລາວ 90 ເປີເຊັນ ບໍ່ສົນໃຈຮຽນຮູ້ປະຫວັດສາດລາວ, ບໍ່ສົນໃຈຈະຟື້ນຟູປະຫວັດສາດລາວ ແລະ ບໍ່ສົນໃຈກັບການເມືອງລາວ. ນີ້ຄືເຮັດໃຫ້ສັດຕູສາມາດກືນກິນຊາດເຮົາໄດ້ຢ່າງສະບາຍໆ. ການເມືອງເປັນຫຼັກສຳຄັນສະເພາະທຸກໆຊາດ, ຈະເປັນຊາດໃດກໍຕາມ ຕ້ອງໃຫ້ຮູ້ການເມືອງ. ປະຊາຊົນຄົນທຳມະດາກໍຕ້ອງໃຫ້ຮູ້ການເມືອງ, ໃຫ້ຮູ້ກົດໝາຍ, ໃຫ້ຮູ້ສິດທິຂອງມະນຸດທີ່ຢູ່ຮ່ວມປະເທດກັນ. ພີ່ນ້ອງ, ລາວຂອງພວກເຮົານີ້ຢູ່ກັນໄດ້ໂດຍບໍ່ຕ້ອງການເທັກໂນໂລຊີສະໄໝໃໝ່. ລາວຂອງພວກເຮົານີ້ສາມາດຢູ່ກັນຮ່ວມກັບທຳມະຊາດ, ບໍ່ຕ້ອງການເທັກໂນໂລຊີ, ບໍ່ຕ້ອງການໄຟຟ້າ, ບໍ່ຕ້ອງການລົດຍົນ. ພີ່ນ້ອງ, ເພາະປະເທດລາວເຄີຍເປັນປະເທດທີ່ອຸດົມສົມບູນໄປດ້ວຍວັດຖຸຕ່າງໆ, ທຳມະຊາດ, ວັດຖຸທຳມະຊາດຕ່າງໆ ທີ່ຢູ່ເຕັມພື້ນແຜ່ນດິນລາວຂອງພວກເຮົາ. ເຊິ່ງຄົນລາວຂອງພວກເຮົາເປັນຄົນຢູ່ສະບາຍ, ບໍ່ທະເຍີທະຍານ. ພີ່ນ້ອງ, ຢູ່ກັນແບບທຳມະຊາດ, ຢູ່ກັບທຳມະຊາດ. ລາວຂອງພວກເຮົາບໍ່ຈຳເປັນຈະຕ້ອງການເທັກໂນໂລຊີໃໝ່ໆເຂົ້າໄປໃນປະເທດ. ເປັນຫຍັງຈຶ່ງວ່າຊັ້ນ? ເພາະວ່າລາວເປັນປະເທດທີ່ດ້ອຍພັດທະນາ. ຄຳວ່າດ້ອຍພັດທະນານີ້ມັນມາຈາກໃສ? ໃຜເປັນຜູ້ເຮັດໃຫ້ປະເທດ ກາຍເປັນປະເທດດ້ອຍພັດທະນາ, ບໍ່ແມ່ນປະຊາຊົນ. ຜູ້ນຳພາປະເທດຊາດນັ້ນແຫຼະ ຜູ້ທີ່ເຮັດໃຫ້ປະເທດຊາດດ້ອຍພັດທະນາ, ດ້ອຍເສດຖະກິດ, ດ້ອຍການເງິນ, ດ້ອຍທຸກຢ່າງ ກໍແມ່ນຜູ້ນຳພາ. ຄຳຜູ້ນຳພາແມ່ນໃຜ? ຜູ້ນຳພາກໍແມ່ນພັກຄອມມູນິດ. ພັກຄອມມູນິດຍຶດອຳນາດໄປໃນວັນທີ 2 ທັນວາ 1975. ນັບແຕ່ມື້ນັ້ນເປັນຕົ້ນມາ, ລາວຂອງພວກເຮົາໄດ້ຕົກຢູ່ໃນຄວາມທຸກຍາກ, ຕົກຢູ່ໃນຄວາມລຳບາກ ຈົນເທົ່າທຸກວັນນີ້ 50 ປີເຕັມໆແລ້ວ. ໃຜຈະເວົ້າຈັ່ງໃດກໍຕາມ, ໃຜຈະຖຽງຢ່າງໃດກໍຕາມ ວ່າລາວນີ້ຮັ່ງມີຈະເລີນແລ້ວ, ພີ່ນ້ອງ, ອັນນັ້ນເປັນຄົນເຫັນແກ່ຕົວ. ຜູ້ໃດທີ່ເວົ້າວ່າປະເທດລາວຈະເລີນແລ້ວ, ຜູ້ນັ້ນເປັນຄົນເຫັນແກ່ຕົວ, ບໍ່ໄດ້ເຫັນແກ່ຊາດ ແລະ ບ້ານເມືອງ. ສະນັ້ນ ເຮົາແຍກຄົນຈຳນວນນັ້ນໄປຢູ່ໃນ 90 ເປີເຊັນ, ໄປຢູ່ໃນ 90 ເປີເຊັນ. ສ່ວນຄົນໃນອີກ 10 ເປີເຊັນນັ້ນ ກໍຄືພວກເຮົານີ້ລະ. ຂ້າພະເຈົ້າເວົ້າຢູ່ເລື້ອຍໆວ່າ ຄົນລາວທີ່ຍັງເຫຼືອຢູ່ໃນຄວາມເປັນຫ່ວງຊາດຫ່ວງແຜ່ນດິນ ຍັງເຫຼືອແຄ່ແຕ່ 10 ເປີເຊັນ, ຈຶ່ງເຮັດໃຫ້ການຕໍ່ສູ້ ການປ່ຽນແປງລະບອບການປົກຄອງຈາກລະບອບຜະເດັດການໄປສູ່ເສລີປະຊາທິປະໄຕນີ້ ມັນຈຶ່ງລຳບາກ, ມັນຈຶ່ງຫຍຸ້ງຍາກ, ເພາະຄົນລາວ 90 ເປີເຊັນ ເຫັນແກ່ຕົວ. ໃຫ້ຄິດຈັ່ງຊັ້ນ. ດຽວນີ້ມັນປ່ຽນແປງ. ຄົນທີ່ເຄີຍຕົກທຸກໄດ້ຍາກ, ຄົນທີ່ເຄີຍຫຼົບຫຼີກ ໂຕນໜີຈາກໄພສົງຄາມ, ໂຕນໜີຈາກໄພການເມືອງ, ໂຕນໜີຈາກໄພເສດຖະກິດ, ມາອາໄສຢູ່ປະເທດທີສອງ ແລະ ປະເທດທີສາມ, ເຄີຍທຸກຍາກລຳບາກຢ່າງແສນສາຫັດ ແລະ ເຄີຍກຽດ ເຄີຍຊັງລະບອບຄອມມູນິດ. ພີ່ນ້ອງ ຈຶ່ງຫອບລູກຈູງຫຼານ ຜ່ານຫ້າກະສູນ, ຜ່ານຫ້າລູກປືນຂອງລາວແດງ ແລະ ແກວແດງອອກມາ. ລອດຊີວິດ ຈົນໄດ້ມາຢູ່ຕ່າງປະເທດ. ແຕ່ຫຼັງຈາກເວລາມັນຜ່ານໄປຫຼາຍຟ້າຫຼາຍປີ, ພວກພັກຄອມມູນິດລາວແດງຈຶ່ງມີນະໂຍບາຍຫຼອກລວງຕົ້ມຕົວະ ເອົາລາວອົບພະຍົບທີ່ເຄີຍກຽດເຄີຍຊັງພວກເຂົາ ກັບເຂົ້າໄປເປັນເຄື່ອງມືຮັບໃຊ້ພວກເຂົາອີກຄັ້ງໜຶ່ງ. ພີ່ນ້ອງ, ນີ້ຄືເລື່ອງລາວທີ່ມັນເກີດຂຶ້ນທຸກວັນນີ້. ດັ່ງນັ້ນແລ້ວ ເຮັດຈັ່ງໃດລາວເຮົາຊິເຂົ້າໃຈ? ເຮັດຈັ່ງໃດຄົນລາວໄດ້ 90 ເປີເຊັນນີ້ ຈຶ່ງຈະຫັນກັບຄືນມາຮ່ວມມືກັນແກ້ໄຂບັນຫາເລື່ອງປະເທດຊາດບ້ານເມືອງ? ຂ້າພະເຈົ້າເຄີຍໄປປະເທດໃດປະເທດໜຶ່ງນະ, ປະເທດທີ່ເຮົາບໍ່ຄິດຄາດວ່າ ປະເທດນັ້ນທີ່ຈະຫຼົງລືມອະດີດທີ່ເກີດຂຶ້ນກັບຊາດເຂົາ. ພີ່ນ້ອງ, 100 ກວ່າປີແລ້ວ, 100 ກວ່າປີແລ້ວ, ເຂົາຍັງບໍ່ລືມເຫດການທີ່ເກີດຂຶ້ນກັບປະເທດເຂົາ. ສະຖານີ ເກືອບທຸກສະຖານີໂທລະທັດຂອງປະເທດນັ້ນ ເຂົາຈະເອົາປະຫວັດສາດມາເຜີຍແຜ່ຢູ່ໜ້າທີວີ 24 ຊົ່ວໂມງ. ພີ່ນ້ອງ, ເວົ້າເລື່ອງການປະເທດໃດປະເທດໜຶ່ງທີ່ເຂົ້າປະຮຸກຮານປະເທດເຂົາ. ພີ່ນ້ອງ, ຂ້າພະເຈົ້າບໍ່ຂໍເປີດເຜີຍເລື່ອງຊື່ປະເທດແກ, ຈຶ່ງສະແດງໃຫ້ເຫັນວ່າ ຜູ້ນຳຂອງປະເທດທີ່ເຄີຍຖືກຮຸກຮານ ເຂົາມີຈິດໃຈ ເຂົາມີນ້ຳໃຈ ທີ່ຈະຕ້ອງພັດທະນາປະເທດຕົວເອງໃຫ້ເໜືອຟ້າເໜືອດິນ ໃຫ້ເໜືອທຸກຢ່າງ ເໝືອນກັບປະເທດອື່ນໆ ມະຫາອຳນາດທີ່ເຂົາມີ ເພື່ອແກ້ໄຂບັນຫາທີ່ມັນເກີດຂຶ້ນໃນທີ່ຜ່ານມາ ບໍ່ໃຫ້ມັນກັບມາຊ້ຳຮອຍອີກ ພີ່ນ້ອງ. ຊຶ່ງປະເທດລາວຂອງພວກເຮົານີ້ບໍ່ເຄີຍມີມາກ່ອນ ນັບຕັ້ງແຕ່ສະໄໝລາວໄດ້ຮັບເອກະລາດ 1947 ແມ່ນແຫຼະ 1947 ແກ ລາວກໍມີແຕ່ຄວາມວຸ່ນວາຍ, ລາວກໍມີຄວາມຂັດແຍ່ງ. ຂັດແຍ່ງກັບໃຜພີ່ນ້ອງ? ຂັດແຍ່ງກັບແກວແດງ. ແກວແດງເຂົ້າຮຸກຮານປະເທດລາວ ຕັ້ງແຕ່ 1940. ພີ່ນ້ອງຄົນລາວທັງໃນ ລວມເຖິງຄະນະລັດຖະບານ ສປປ ລາວ ຄວນຮູ້ປະຫວັດສາດ. ຢ່າລືມປະຫວັດສາດ, ປະຫວັດສາດທີ່ມັນເກີດຂຶ້ນກັບພື້ນແຜ່ນດິນລາວຂອງພວກເຮົາ. ເຮັດຈັ່ງໃດທຸກວັນນີ້ຈຶ່ງມີພັກຄອມມູນິດແກວແດງ, ພັກຄອມມູນິດລາວແດງ ປົກຄອງປະເທດຢູ່ ກໍຍ້ອນຄວາມພະຍາຍາມຂອງແກວແດງ ພີ່ນ້ອງ, ຍ້ອນຄວາມພະຍາຍາມຂອງໂຮຈິມິນ ທີ່ຕ້ອງການກືນກິນລາວ, ຕ້ອງການຍຶດປະເທດລາວໃນສະໄໝກ່ອນ. ຫຼັງຈາກລາວໄດ້ຮັບເອກະລາດ ພີ່ນ້ອງ, ຫຼັງຈາກລາວໄດ້ຮັບເອກະລາດ ແກວຫວຽດນາມເໜືອກໍບໍ່ພໍໃຈ, ບໍ່ພໍໃຈທີ່ລາວໄດ້ຮັບເອກະລາດ, ເພາະຖ້າມີເອກະລາດແລ້ວ ແກວຫວຽດນາມເໜືອຈະບໍ່ສາມາດເຂົ້າຍຶດປະເທດລາວໄດ້ຕາມສະບາຍໃຈໄດ້ ພີ່ນ້ອງ, ເພາະມີລັດຖະບານ ແລະ ຖືກຕ້ອງຕາມກົດໝາຍຂອງສາກົນ. ສະນັ້ນແລ້ວ ແກວຫວຽດນາມເໜືອຈຶ່ງປະກາດເຫດສົງຄາມ, ປະກາດສົງຄາມຫວຽດນາມ ເປັນສິ່ງທີ່ເບື້ອງໜ້າ ຫຼືວ່າອ້າງໜ້າວ່າເຮັດສົງຄາມຫວຽດນາມ. ຄວາມຈິງແລ້ວ ຫວຽດນາມເໜືອຕ້ອງການຍຶດປະເທດລາວ ລຽບໆໄປກັບຫວຽດນາມໃຕ້ ພ້ອມດຽວກັນ ພີ່ນ້ອງ. ແຕ່ເຫດການມັນບໍ່ອຳນວຍ ເພາະທາງລັດຖະບານຝ່າຍຂວາໃນເມື່ອກ່ອນ ມີຜູ້ນຳອັນທີ່ເຂັ້ມແຂງ, ຜູ້ນຳທີ່ເດັດດ່ຽວ, ຜູ້ນຳທີ່ເອົາຊີວິດແລກກັບພື້ນແຜ່ນດິນ ເພື່ອປົກປ້ອງພໍ່ແມ່ພີ່ນ້ອງປະຊາຊົນ ໃນຍຸກຂອງພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວົງ ພີ່ນ້ອງ. ສະນັ້ນແລ້ວ ເມື່ອແກວຫວຽດນາມເໜືອເຫັນວ່າ ລັດຖະບານລາຊະອານາຈັກລາວນີ້ ມີກຳລັງອັນທີ່ແຂງແກ່ນ, ມີຜູ້ນຳອັນທີ່ເຂັ້ມແຂງ, ບໍ່ສາມາດຈະເຂົ້າຍຶດປະເທດລາວໄດ້ ແມ້ແຕ່ແຂວງໜຶ່ງ, ແມ້ແຕ່ເມືອງໜຶ່ງ, ພີ່ນ້ອງ ເຂົ້າບໍ່ໄດ້. ຄັນເຂົ້າບໍ່ໄດ້ແລ້ວ ແກວຫວຽດນາມເໜືອ ໂຮຈິມິນ ຕ້ອງວາງແຜນເຂົ້າທັບມ້າງທາງດ້ານການເມືອງ. ໄປດຶງເອົາລາຊະວົງອີກຝ່າຍໜຶ່ງ, ໄປຍົວະຍົງເອົາລາຊະວົງອີກຝ່າຍໜຶ່ງ, ຝ່າຍທີ່ຕ່ຳກວ່າລາຊະວົງທີ່ສູງສຸດ ກໍຄືສຸພານຸວົງ, ສຸວັນນະພູມມາ, ເຈົ້າເພັດຊະລາດ. ລາຊະວົງກຸ່ມນີ້ ຖືກແກວຮ່າໂນ້ຍ, ຖືກແກວໂຮຈິມິນຍົວະຍົງໄປເປັນເຄື່ອງມື. ອັນນີ້ຄືປະຫວັດສາດຄວາມຈິງ ພີ່ນ້ອງ. ເຮົາ ຮົາຕ້ອງອອກມາເປີດເຜີຍຄວາມຈິງ ເພື່ອໃຫ້ຄົນລາວລຸ້ນໃໝ່ໄດ້ຮູ້ຈັກວ່າເປັນຫຍັງລາວຈຶ່ງຖືກຄວບຄຸມຈາກຫວຽດນາມເໜືອ ແລະ ພວກຜະເດັດການໃນປັດຈຸບັນນີ້. ຍ້ອນຄົນລາວຂອງພວກເຮົາບໍ່ຮຽນຮູ້ປະຫວັດສາດ. ປະຫວັດສາດຄວາມຈິງນະ ມັນຄືຫຍັງຢູ່ໃສ? ເພາະຫຼັງຈາກວັນທີ 2 ທັນວາ 1975 ມານີ້ ການສຶກສາທຸກປະເດັນ ທຸກພະແນກການສຶກສາໃນສະໄໝກ່ອນ ໄກສອນສັ່ງເອົາໄປເຜົາຖິ້ມເບິດ. ທຸກຢ່າງການສຶກສາ ໂຕແມ່ ໂຕໜັງສືຕ່າງໆ ພົງສາວະດານຕ່າງໆ ປະຫວັດສາດຕ່າງໆ ແມ່ນໄກສອນເອົາໄປທຳລາຍຈູດໄຟຖິ້ມເບິດ ແລະ ໄກສອນກໍຂຽນປະຫວັດສາດຂຶ້ນມາໃໝ່ ພີ່ນ້ອງ ເຊິ່ງເປັນປະຫວັດສາດລວງ ປະຫວັດສາດບໍ່ມີຄວາມຈິງ. ດັ່ງນັ້ນ ຖ້າພວກທ່ານຢາກຮູ້ຈັກປະຫວັດສາດຄວາມຈິງ ພວກທ່ານກໍຕ້ອງມາຕິດຕາມລາຍການຂອງລາວນອກ. ລາວນອກເປັນຄົນທີ່ເກົ່າແກ່ ເປັນຄົນທີ່ຮູ້ຈັກກັບເຫດການທີ່ເກີດຂຶ້ນໃນເມື່ອກ່ອນ. ພວກເຮົາບໍ່ຕົວະ ພວກເຮົາບໍ່ຕົ້ມ ພວກເຮົາບໍ່ຫຼອກບໍ່ລວງ ພວກເຮົາເອົາແຕ່ປະຫວັດສາດຄວາມຈິງມາເລົ່າສູ່ພວກທ່ານຟັງ. ເພາະປະເທດລາວຂອງພວກເຮົານີ້ ຖືກກົດຂີ່ຂົ່ມເຫງຢ່າງໜັກໜ່ວງ ຈາກລູກແຫຼ່ງຕີນມືແກ້ວແດງ ກໍຄືພັກ ແລະ ລັດໃນປັດຈຸບັນນີ້ ຄືກຸ່ມຂອງທອງລຸນ ທອງສິງ ດຽວນີ້ ແລະກະສອນໄຊ ສີພັນດອນ ສີສົມພອນ ລູກໄກສອນ ພົມວິຫານ ພີ່ນ້ອງ ໃນຄະນະກຸ່ມຂອງແກ້ວເໜືອນີ້ ເຂົາປົກຄອງປະເທດລາວຢູ່ໃນປັດຈຸບັນນີ້. ດັ່ງນັ້ນແລ້ວ ຖ້າຫາກເຮົາຮຽນຮູ້ປະຫວັດສາດແລ້ວ ເຮົາຮູ້ແລ້ວວ່າປະເທດລາວນີ້ຢູ່ພາຍໃຕ້ການກົດຂີ່ຂົ່ມເຫງຂອງພັກ ແລະ ລັດ ຂອງພັກຄອມມູນິດແກ້ວແດງແລ້ວ ພວກເຮົາກໍຄວນຫາວິທີທາງມາແກ້ໄຂເລື່ອງນີ້. ແລ້ວເຮົາຈະເອົາຫຍັງມາແກ້? ເຮົາຈະເອົາຫຍັງມາແກ້? 50 ປີແລ້ວ ພີ່ນ້ອງ ຍັງເຫຼືອສິ່ງດຽວເທົ່ານັ້ນ ທີ່ພວກເຮົາຈະເຮັດໄດ້ ທີ່ພວກເຮົາຈະທຳໄດ້ ກໍຄືການຮື້ຟື້ນສົນທິສັນຍາວຽງຈັນ. ພວກທ່ານຮູ້ບໍ່ ເປັນຫຍັງລາວແດງ ເປັນຫຍັງພວກພັກ ແລະ ລັດ ຈຶ່ງບໍ່ສາມາດຟ້ອງຮ້ອງທະຫານກ້ານີ້ໄດ້? ເປັນຫຍັງພັກ ແລະ ລັດຄອມມູນິດນີ້ຈຶ່ງບໍ່ສາມາດຟ້ອງຮ້ອງທະຫານກ້າ ວ່າອອກມາປະນາມ ອອກມາໃສ່ຮ້າຍປ້າຍສີພັກລັດ ຫຼືວ່າລັດຖະບານ ສປປ ລາວ? ເພາະພັກ ແລະ ລັດ ສປປ ລາວ ນັ້ນມີຄວາມຜິດເຕັມຕົວ ທີ່ຍຶດອຳນາດໄປໃນວັນທີ 2 ທັນວາ 75 ແລະ ກໍມີຄວາມຜິດເຕັມຕົວ ທີ່ກະບົດສົນທິສັນຍາແຫ່ງຊາດທີ່ໄດ້ເຊັນກັນໄວ້ໃນວັນທີ 11 ກຸມພາ 1973 ແລະ ໜັກໄປກວ່ານັ້ນກໍຄືການຜິດສົນທິສັນຍາໃນການເຈລະຈາຢຸດຍິງໃນເມື່ອກ່ອນຫຼາຍຄັ້ງ ພີ່ນ້ອງ ເພື່ອປົກປິດຄວາມລັບ ທີ່ໄປເອົາທະຫານແກ້ວນັ້ນເຂົ້າມາຍຶດປະເທດລາວ ເຊິ່ງຜິດກົດໝາຍທີ່ໄດ້ເຊັນສັນຍາກັນໄວ້ໃນປີ 1962. ແຜ່ນດິນລາວຈະຕ້ອງປາສະຈາກທະຫານຕ່າງຊາດ, ຕ້ອງປາສະຈາກທະຫານ ການຊ່ວຍເຫຼືອຈາກຊາດອື່ນ. ແຕ່ຝ່າຍຄອມມູນິດສຸພານຸວົງ ໄປດຶງເອົາທະຫານຫວຽດນາມເຂົ້າມາ, ທະຫານແກ້ວເຂົ້າມາ ໂຈມຕີປະເທດລາວ ຫຼາຍໆແສນຄົນ ພີ່ນ້ອງ. ນີ້ຄືຄວາມຜິດຂອງເຂົາເຈົ້າ. ເຂົາຈຶ່ງບໍ່ສາມາດຈະຂຶ້ນສານ ICC ຟ້ອງຮ້ອງພວກເຮົາໄດ້. ມີແຕ່ພວກເຮົານີ້ຟ້ອງຮ້ອງພວກພັກ ແລະ ລັດນີ້ຂຶ້ນສູ່ ICC. ເມື່ອເຮົາຟ້ອງຂຶ້ນສານ ICC ແລ້ວ ICC ໄດ້ສົ່ງໝາຍເກາະເຂົ້າໄປຫາລັດຖະບານ ສປປ ລາວ ແລ້ວ ລັດຖະບານ ສປປ ລາວ ກໍບໍ່ຍອມຂຶ້ນສານອີກ ຍ້ອນລັດຖະບານລາວມີຄວາມຜິດຮອບດ້ານ, ມີຄວາມຜິດຮອບດ້ານ. ທີ່ເຂົາຍຶດອຳນາດໃນປັດຈຸບັນນີ້ ເຂົາຍຶດແບບຜະເດັດການ ຜິດກົດໝາຍເຕັມຮ້ອຍ. ຖ້າຄົນລາວເຮົາສະຫຼາດ ເຂົ້າມາລວມໃນພັກຟຣີລາວກັບບໍເມັດນີ້ ຊ່ວຍກັນຮື້ຟື້ນສົນທິສັນຍາວຽງຈັນຂຶ້ນມາ, ຊ່ວຍກັນຮື້ຟື້ນອະນຸສັນຍາ 1954 62 73 ຂຶ້ນມາ. ພວກລັດຖະບານຜະເດັດການທີ່ຜິດກົດໝາຍຢູ່ໃນປັດຈຸບັນນີ້ ມັນກໍບໍ່ສາມາດຈະຄຶງອຳນາດມັນໄວ້ໄດ້ອີກຕໍ່ໄປ ພີ່ນ້ອງ, ໄດ້ອີກຕໍ່ໄປ. ການຟ້ອງຮ້ອງ ເຮົາຕ້ອງຟ້ອງຕໍ່ສານເຈນີວາ, ເຮົາຕ້ອງຟ້ອງຂຶ້ນສານ ICC. ບໍ່ແມ່ນຈະຟ້ອງຂຶ້ນໄປທາງລັດຖະບານອາເມລິກາ, ບໍ່ແມ່ນຈະໄປຟ້ອງໄປທະຫານແຕ່ຝຣັ່ງເສດຢ່າງດຽວ. ສູງສຸດແມ່ນຢູ່ເຈນີວາ ແລະ ຜູ້ທີ່ຈະເປັນຜູ້ນຳພາໃນການຟ້ອງຮ້ອງ ຜູ້ນັ້ນຈະຕ້ອງຂາວສະອາດ ນັບແຕ່ຕະກຸນລຸນຊາດລົງມາ ຕ້ອງຂາວສະອາດ, ບໍ່ມີຄໍຣັບຊັນ, ບໍ່ມີຄະດີໃດໆຕິດຕົວ. ຜູ້ນັ້ນຈະຕ້ອງເປັນຜູ້ນຳໃນການຮື້ຟື້ນຂະບວນການຂຶ້ນມາໃໝ່ ພີ່ນ້ອງ. ບໍ່ແມ່ນຈະໄປເອົາຜູ້ທີ່ມີຄຣິມິນໍມາກ່ອນ. ລາວເຮົາເຮັດຜິດພາດໃນເມື່ອກ່ອນ ຍ້ອນຫຍັງ? ຍ້ອນໂຕເອງມີແບັກກຣາວ ມີປະຫວັດເປັນຄຣິມິນໍມາກ່ອນແລ້ວ ໃນສະໄໝປົກຄອງທີ່ຜ່ານມານັ້ນ, ແຕ່ບໍ່ຮູ້ສຶກຕົວວ່າໂຕເອງນະມີຄຣິມິນໍເຣັກຄອດ ວ່າໂຕເອງນະມີຄະດີຕິດຕົວມາ. ຄະດີສົງຄາມ, ຄະດີຄໍຣັບຊັນ, ຄະດີຕ່າງໆ. ພີ່ນ້ອງ, ຂ້າພະເຈົ້າບໍ່ຕ້ອງເວົ້າຫຼາຍ ເພາະມັນຈະເປັນການສູນເສຍທາງຝ່າຍເຮົາເອງ. ແຕ່ວ່າໃນເມື່ອ 50 ປີມັນຜ່ານໄປແລ້ວ, ເຮົາຄວນຈະມາເລີ່ມຕົ້ນກັນໃໝ່. ຜູ້ທີ່ເກີດກ່ອນ ເປັນອາວຸໂສກ່ອນ ມີປະສົບການຫຼາຍກວ່າ ກໍຕ້ອງເຂົ້າມາເປັນທີ່ປຶກສາ, ເຂົ້າມາເປັນທີ່ແອັດໄວເຊີ. ມັນຈຶ່ງຈະເກີດໝາກເກີດຜົນ, ມັນຈຶ່ງຈະເກີດຄວາມຈິງ, ມັນຈຶ່ງຈະໄດ້ໄຊຊະນະ ພີ່ນ້ອງ. ຢ່າໄປແຍກໂຕເອງໄວ້ສ່ວນໜຶ່ງ, ບໍ່ເຂົ້າກັບຝ່າຍ, ບໍ່ເຂົ້າກັບຄົນລຸ້ນໃໝ່, ໄປເຂົ້າກັບຄົນລຸ້ນເກົ່າຫຼາຍກວ່າ, ຍົກສູງຄົນລຸ້ນເກົ່າຂຶ້ນໄປເລື້ອຍໆ. ພີ່ນ້ອງ, ເວລາສັງຂານມັນບໍ່ຖ້າເຮົາ. ເວລາ ແລະ ສັງຂານມັນບໍ່ຖ້າເຮົາ. ຂໍໂທດ, ພວກທ່ານເຮັດກັນມາ 50 ປີແລ້ວ, ດຽວນີ້ພວກທ່ານອາຍຸ 80 ກວ່າປີເບິດແລ້ວ. ພວກທ່ານຍັງມີນ້ຳໃຈຮັກຊາດຢູ່ບໍ່? ຖ້າພວກທ່ານມີນ້ຳໃຈຮັກຊາດຢູ່, ພວກທ່ານຄວນຈະເຂົ້າມາສະໜັບສະໜູນອົງການຟຣີລາວກັບເວີເມັນ. ໃຜຢູ່ກຸ່ມໃດພັກໃດກໍດີ, ກໍຄວນດຶງກັນເຂົ້າມາຢູ່ໃນຟຣີລາວກັບເວີເມັນນີ້, ເພາະຟຣີລາວກັບເວີເມັນຈະເປັນອົງການດຽວທີ່ຈະຕ້ອງຟື້ນຟູເລື່ອງສົນທິສັນຍາ ແລະ ອະນຸສັນຍາທຸກໆສະບັບຂຶ້ນມາໃໝ່. ຂໍພຽງແຕ່ວ່າໃຫ້ເຮົາມີຊັບພອດ, ເຮົາມີຄົນສະໜັບສະໜູນມາກມາຍໃນຄົນລຸ້ນເກົ່າ. ສິ່ງທີ່ເຮົາລໍຄອຍໃນປັດຈຸບັນນີ້ ກໍຄືຄວາມສາມັກຄີ. ພີ່ນ້ອງ, ຢ່າໄປຄິດວ່າ ທະຫານກ້າເປັນຄົນບໍ່ມີຄວາມຮູ້ຄວາມຫຼັກ. ພວກທ່ານຮູ້ຈັ່ງໃດວ່າທະຫານກ້າບໍ່ມີຄວາມຮູ້ຄວາມຫຼັກ? ຄິດໃຫ້ແມ່ໃໝ່, ຄິດໃໝ່ເບິ່ງວ່າ ພວກທ່ານເຮັດມາກ່ອນ, ພວກທ່ານມີຄວາມຮູ້, ພວກທ່ານໄດ້ຫຍັງ? ພວກທ່ານເຮັດກັນມາ 50 ປີ, ພວກທ່ານໄດ້ຫຍັງ? ພວກທ່ານມີຄວາມຮູ້ນະ. ແຕ່ທະຫານກ້າເຮັດຂຶ້ນມານີ້, ພວກທ່ານຮູ້ໄດ້ຈັ່ງໃດວ່າທະຫານກ້າບໍ່ມີຄວາມຮູ້? ເຫັນຄັກ, ຂ້າພະເຈົ້າເປັນຜູ້ນຳ ວ່າຂ້າພະເຈົ້າເປັນຄົນ ເປັນເດັກນ້ອຍວານຊືນນີ້. ໂນ, ນ້ອຍຫຼືໃຫຍ່ບໍ່ສຳຄັນພີ່ນ້ອງ, ນ້ອຍຫຼືໃຫຍ່ບໍ່ສຳຄັນ, ສຳຄັນກັບຄວາມສາມາດ, ກັບຄວາມກ້າຄວາມຫານເທົ່ານັ້ນ, ນັ້ນຄືຄວາມສຳຄັນ. ລືມໄປຊະທຸກຢ່າງທີ່ມັນຜ່ານໆມາ, ຫັນໜ້າເຂົ້າມາລວມກັນ, ມາສຶກສານຳກັນ. ທະຫານກ້າອາດຈະເວົ້າບໍ່ຖືກຈິດຖືກໃຈ, ພິເສດສຸດຂ້າພະເຈົ້າເອງກໍເປັນຄົນເວົ້າແບບນີ້, ບໍ່ໄດ້ນິ້ມນວນ, ບໍ່ໄດ້ເວົ້າໃຫ້ພວກທ່ານຊູແຂ້ງຊູຂາວ່າຊັ້ນສາ. ຂໍອະນຸຍາດ. ສະບາຍດີທ່ານແມ່ໂຂງ. ສະບາຍດີທ່ານດອກເຕີເຟີລີ, ຂໍທັກທາຍສະບາຍດີທ່ານດອກເຕີເຟີລີ, ພ້ອມດ້ວຍຄອບຄົວໝົດທຸກຜູ້ທຸກຄົນ ລູກເຕົ້າເດີ ທ່ານດອກເຕີ ພາລີ ຢູ່ດີມີແຮງ ເດີ ຂອບໃຈທ່ານ ຂອບໃຈ. ຂໍຂອບຂອບໃຈ ແລ້ວກໍຂໍເປັນກຳລັງໃຈໃຫ້ທີ່ອອກມາຕາມນັດໝາຍ ຫຼືຕາມວຽກຕາມງານຂອງເຮົາເນາະ ທ່ານດອກເຕີ ພາລີເນາະ ເຈົ້າ ຕາມວຽກບ້ານການເມືອງເນາະ. ເອົາລະ ຂໍຂອບໃຈຫຼາຍໆ ຂ້າພະເຈົ້າຈະຂໍທັກທາຍສະບາຍດີໄປຍັງພໍ່ແມ່ພີ່ນ້ອງຊາວລາວເຮົາທີ່ຮັກແພງທັງຫຼາຍ ຢູ່ທົ່ວທຸກມຸມໂລກ ແລະ ອົງການຕ່າງໆ ໃນການຕໍ່ສູ້ຫຼາຍໆອົງການ ຢູ່ທົ່ວທຸກມຸມໂລກນັ້ນ ກໍຂໍໃຫ້ຂ້າພະເຈົ້າເອງ ໃນນາມແມ່ຂອງ ສີສັດຕະນາກ ໂຄສົກລັດຖະບານຂອງ Free Lao Government ຂໍໃຫ້ກຳລັງໃຈນັກຕໍ່ສູ້ທຸກໆອົງການ ທຸກໆໜ່ວຍທີ່ເຮົາຕໍ່ສູ້ກັນມາ 50 ກວ່າປີເຕັມໆ 50 ປີນີ້ ທ່ານດອກເຕີ ພາລີ. ແມ່ນລະ. ກະສູນຫາຍກັນໄປ ເສຍຊີວິດກັນໄປ ອາຍຸສັງຂານຄືທ່ານວ່າແຫຼະ ກະໄດ້ຕາຍຈາກກັນໄປ ຫຼືວ່າເສຍຊີວິດກັນໄປກັນຫຼາຍຜູ້ຫຼາຍຄົນແລ້ວ ລຸ້ນອາວຸໂສ. ແລ້ວກະທ່ານດອກເຕີ ພາລີ ມື້ນີ້ອອກມາຖະແຫຼງການກະຖືກຕ້ອງໜັກແໜ້ນທີ່ສຸດ ແລ້ວກະເປັນຄວາມຈິງທີ່ສຸດ ພໍ່ແມ່ພີ່ນ້ອງ. ອັນນີ້ກໍຂໍໃຫ້ພໍ່ແມ່ພີ່ນ້ອງທີ່ຮັບຊົມຮັບຟັງຢູ່ຕ່າງລັດຕ່າງເມືອງ ຢູ່ຕ່າງປະເທດກໍແລ້ວແຕ່ ຢູ່ໃສກໍແລ້ວແຕ່ ທີ່ຟັງພາສາລາວອອກນັ້ນ ລູກຫຼານທີ່ໄປເຮັດວຽກຢູ່ປະເທດໄທກໍແລ້ວແຕ່ ຢູ່ໃສກໍແລ້ວແຕ່ ຂໍຄວາມກະລຸນາເຫັນໃຈ ແລະກໍຂໍກຳລັງໃຈ ກົດກັນຄົນລະແຊ ຄົນລະແຊ ກົດໄລ້ກັນ ກົດຕິດຕາມກັນໄປ ແຊກັນໄປ ທຸກໆທ່ານ ທຸກໆຄົນ ພໍ່ແມ່ພີ່ນ້ອງ. ນີ້ຄືກຳລັງໃຈທີ່ເຮົາຕ້ອງການຈາກພວກທ່ານ ໃນຖານະເຮົາຄົນລາວຄືກັນ ຄົນຮ່ວມຊາດຮ່ວມປະເທດ ອົບພະຍົບຄືກັນ. ນີ້ກໍຂໍເປັນກຳລັງໃຈ ເປັນສິ່ງນ້ອຍໆເນາະທ່ານ ແມ່ນລະ ພໍ່ແມ່ພີ່ນ້ອງ ມັນບໍ່ຍາກ ການກົດໄລ້ກົດແຊນີ້ເປັນກຳລັງໃຈ ແຕ່ມັນເປັນອັນນ້ອຍໆທີ່ເຮັດງ່າຍທີ່ສຸດ ພໍ່ແມ່ພີ່ນ້ອງ ບໍ່ໄດ້ເສຍເງິນເສຍຄຳ. ອັນນີ້ກະຖ້າຜູ້ໃດກົດນັ້ນກະຂໍໃຫ້ມີກຳລັງໃຈ ແລະຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ຄວາມສຸກຄວາມຈະເລີນກັນທຸກໆທ່ານ ທຸກໆຄົນ ທຸກໆຄອບຄົວ. ແລະກໍຂໍສະແດງຄວາມເຄົາລົບໄປຍັງທ່ານທີ່ປຶກສາຂອງສຳເລົາທະຫານກ້າ Free Lao Government ຂອງເຮົາທຸກໆທ່ານ ທ່ານຜູ້ຫຼັກຜູ້ໃຫຍ່ ທ່ານນາຍພົນນາຍພັນກໍແລ້ວແຕ່ເນາະ. ຂ້າພະເຈົ້າກໍບໍ່ອອກຊື່ ຂໍສະແດງຄວາມເຄົາລົບໄປຍັງທ່ານ ແລະຄອບຄົວ ຍາແມ່ລູກເຕົ້າເໝິດທຸກຜູ້ທຸກຄົນເນາະ. ເອົາ ຂໍຂອບອົກຂອບໃຈ ແລະຂ້າພະເຈົ້າຈະຂໍເຂົ້າປະເດັນກັບທ່ານດອກເຕີ ພາລີ ເລີຍເນາະ ເພື່ອບໍ່ເປັນການເສຍເວລາເນາະ. ເຈົ້າ ເຈົ້າ. ທ່ານດອກເຕີ ພາລີ ທີ່ເລົ່າມານັ້ນ ລະຫວ່າງ 1973 ນັ້ນ 62 ນັ້ນ ການຕໍ່ສູ້ຂອງເຮົາທີ່ທ່ານເລົ່າມາຫຍໍ້ໆນີ້ ໂອ້ ຈົບຫຼາຍ ໜັກແໜ້ນຫຼາຍ. ຖ້າເຮົາບໍ່ເອົາເລື່ອງທີ່ຕໍ່ສູ້ແລ້ວ ນະໂຍບາຍສັນຍາ ອະນຸສັນຍາ 62 73 ອັນເຮົາຕໍ່ສູ້ ແລ້ວເຮົາຊິເອົາຫຍັງມາຕໍ່ສູ້ ພໍ່ແມ່ພີ່ນ້ອງ? ທີ່ຜ່ານມານັ້ນນະ ທີ່ທ່ານດອກເຕີ ພາລີ ເລົ່າມາຫວ່າງ 2 ນາທີທີ່ຜ່ານມາໝາດໆນີ້ນະ ມັນບໍ່ກ່ຽວກັບຄົນອາຍຸໜ້ອຍ ຄົນອາຍຸຫຼາຍດອກ ພໍ່ແມ່ພີ່ນ້ອງ ມັນຂຶ້ນກັບຄວາມສາມາດ. ຖືກຕ້ອງທ່ານດອກເຕີ ພາລີ. ຂຶ້ນກັບຄວາມສາມາດ ເຮັດແທ້ທຳແທ້ ກ້າເຮັດກ້າທຳ. ແລ້ວກໍອີກຢ່າງໜຶ່ງ ການຕໍ່ສູ້ນີ້ ຂ້າພະເຈົ້າກໍເຄີຍຖະແຫຼງການກັບທ່ານຫວ່າງ 2-3 ປີຫຼັງແມ່ນນີ້ ທ່ານຈື່ໄດ້ບໍ່ ວ່າເຮັດຫຍັງກໍແລ້ວແຕ່ ຊິເປັນທ່ານອາວຸໂສກໍແລ້ວແຕ່ ມັນກໍນັບຖືກັນຢູ່. ທ່ານອາວຸໂສກໍຄືອາວຸໂສ ແມ່ນບໍ່ ທ່ານດອກເຕີ ພາລີ? ທ່ານຜູ້ຊົມຜູ້ຟັງ. ຖືກຕ້ອງ. ທ່ານຜູ້ໃຫຍ່ກໍຄືທ່ານຜູ້ໃຫຍ່ ຄືຂ້ານ້ອຍນີ້ ຂ້າພະເຈົ້ານີ້ ແມ່ຂອງສີສັດຕະນາກນີ້ ກໍສະແດງຄວາມເຄົາລົບ ກໍເຄົາລົບໄປຍັງທ່ານທີ່ອາວຸໂສ ຜູ້ເພິ່ນເກີດກ່ອນ ເພິ່ນເຫັນຟ້າກ່ອນ ກໍຖືວ່າເພິ່ນເປັນທ່ານອາວຸໂສ ຜ່ານການໜາວການຮ້ອນມາກ່ອນ. ກໍມີຄວາມສະຫຼາດສ່ອງສຽວຢູ່ ກໍເພິ່ນກໍມີຄວາມຮູ້ເປັນນາຍົກກໍມີ ລາງຄົນກໍເປັນລັດຖະມົນຕີກໍມີ. ແຕ່ວ່າຖ້າທ່ານເຮັດບໍ່ຖືກທ່ອງ ຖືກໄປບໍ່ຖືກຮູມັນນີ້ນະ ບໍ່ຖືກ ອັນຄືຂ້ານ້ອຍເອີ້ນນີ້ນະ ມັນບໍ່ຖືກຕາມລະບົບ ມັນກໍໄປຍາກເດ້ທ່ານດອກເຕີ ພາລີ. ເຮັດໄປ ໄປບໍ່ໄດ້ຜົນວ່າຊັ້ນຊະ ຊິເຮັດໄປອີກ 100 ປີ ມັນກໍບໍ່ໄດ້ຜົນເດ້. ແມ່ນລະ ທ່ານດອກເຕີ ພາລີ. ສູ້ບໍ່ຖືກທິດ ສູ້ບໍ່ຖືກທາງນີ້ນະ ພວກພີ່ນ້ອງ ບໍ່ຖືກຫຼັກການ ບໍ່ຖືກຕາມນະໂຍບາຍ ບໍ່ໄດ້ຜົນເດ້. ແມ່ນຢູ່ທີ່ທ່ານອາວຸໂສກໍແລ້ວແຕ່ ມັນຂຶ້ນກັບການສູ້ພີ້ ມັນກໍຂຶ້ນກັບມວຍຫັ້ນແຫຼະ. ຄັນເຈົ້າຖືກມວຍດີນີ້ນະ ເຈົ້າຕ່ອຍເຂົາບໍ່ໄດ້. ຄັນເຮົາມວຍດີ ເຮົາກໍຕ່ອຍເຂົາໄດ້ ແມ່ນວ່າເຮົາບໍ່ຕ່ອຍກໍຢ່າ. ມັນກໍເປັນຈັ່ງຊັ້ນ ການຕໍ່ສູ້ ທິດທາງໃດມັນຖືກຕ້ອງ ມັນກໍຄືສັນຍາ ອະນຸສັນຍາ 1962 ທີ່ລາວເຮົາໄດ້ເປັນກາງຈາກຝຣັ່ງເສດ ທີ່ມອບອຳນາດໃຫ້ໄດ້ເອກະລາດດຽວນີ້. ພໍ່ແມ່ພີ່ນ້ອງຈື່ໄດ້ບໍ່? ແລ້ວກໍມາ 73 ທີ່ເຂົາຫັກລ້າງເຮົານີ້ ເຂົາກະບົດຕໍ່ສັນຍາ ອະນຸສັນຍາຢູ່ນະຄອນວຽງຈັນຫັ້ນນີ້ ຕັ້ງລັດຖະບານປະສົມກັນສາມຝ່າຍນີ້ ແລ້ວກໍວັນທີ 2 ທັນວານີ້ ເຂົາກໍມາລົ້ມອຳນາດນີ້. ທຸກສິ່ງທຸກຢ່າງທີ່ເຂົາເຮັດກັບເຮົານີ້ນະ ຝ່າຍຄອມມິວນິດນີ້ນະ ຝ່າຍ ສປປ ລາວ ທີ່ວ່າຮ້ອງວ່າລັດຖະບານ ລັດຖະບານເທົ່າທຸກມື້ນີ້ 50 ປີນີ້ນະ ຈຳພວກນີ້ນະ ມັນເປັນຄອມມິວນິດ ມັນເປັນໝາພັນຂອງອັນຫວຽດນາມເໜືອ. ມັນອອກມາຈາກໃສ ພໍ່ແມ່ພີ່ນ້ອງ? ມັນກໍອອກມາຈາກຖ້ຳນັ້ນແຫຼະ ບໍ່ແຕກຕ່າງກັບໝາຂີ້ເຮືອນ ຂ້າພະເຈົ້າເຄີຍເວົ້າແລ້ວເດ້. ແລ້ວພວກນີ້ມັນກໍບໍ່ມີຄວາມຮູ້ ບໍ່ມີການສຶກສາ. ເປັນມະຫາພາດໃນຫວຽດນາມເໜືອ ຢູ່ໃນໃຕ້ນະໂຍບາຍຂອງຫວຽດນາມເໜືອຊື່ໆໄດ໋ພີ່ນ້ອງ. ແມ່ນ. ເຂົາເປັນໝາກເລັ່ນໃຫ້ຫວຽດນາມເໜືອຊື່ໆ ເຂົາມາເຮັດວຽກໃຫ້ຫວຽດນາມເໜືອເປັນມະຫາພາດຊື່ໆ. ຜູ້ກຸມອຳນາດ ກຸມບາງແຫງຂອງປະເທດລາວນີ້ແມ່ນຫວຽດນາມເໜືອ ເຂົ້າໃຈແລ້ວບໍ່? ແລ້ວຂ້າພະເຈົ້າຈະຍົກຕົວຢ່າງອັນໜຶ່ງໃຫ້ພໍ່ແມ່ພີ່ນ້ອງຄົງຊິເຂົ້າໃຈເນາະວ່າ ທາງໂຮຈິມິນ ເຂົາຮ້ອງວ່າໂຮຈິມິນທ່ຽວ ໂຮຈິມິນທ່ຽວ ຕັ້ງແຕ່ 1947 ເປັນຕົ້ນ ທີ່ 50 ມານະ. ອັນນີ້ແມ່ນຫວຽດນາມກະຫວັງຊິເອົາລາວມາຕັ້ງແຕ່ພຸ້ນແລ້ວ ແຕ່ເອົາບໍ່ໄດ້ ຄາຝຣັ່ງເສດ ເຂົ້າໃຈແລ້ວບໍ່ ພໍ່ແມ່ພີ່ນ້ອງ? ຝຣັ່ງເສດຈຶ່ງໃຫ້ເຮົາເປັນກາງ ແລະ ໃຫ້ເອກະລາດ ມັນຄາຝຣັ່ງເສດ ແລ້ວເຂົາຈຶ່ງມາເຮັດທາງຫວຽດນາມເໜືອ ຕັ້ງແຕ່ປີເມືອງພີນ ເຊໂປນພຸ້ນນະ ເຂົ້າມາຫາລາວ ມາຕີລາວອີກ ຕາຍ 50,000 ກວ່າຄົນ ຫວຽດນາມເໜືອນັ້ນ ມັນກໍມີຫຼັກຖານ ທັງຜູ້ນຳສະເລີຍເສືອກໍຖືກຈັບຢູ່ຄ້າຍຂີ້ເຫຼັກ 70 ກວ່າຄົນ ຢູ່ຄຸກຊຳເຄ້ 200 ກວ່າຄົນໄດ໋ ພໍ່ແມ່ພີ່ນ້ອງ. ຂ້າພະເຈົ້າເຫັນກັບຕາໄດ໋ ອັນນີ້ຄືຫຼັກຖານໄດ໋. ເພາະສະນັ້ນ ການຟ້ອງຮ້ອງສາມຮອງທະຫານ ຢ່າລູຟີ ຢ່າການນຳທ່ານ ດຣ. ເປີເຮົານີ້ແຫຼະ ນັ່ງຢູ່ນີ້ແຫຼະ ກໍໄດ້ເຮັດເປັນໜັງສືຟ້ອງມາຕັ້ງແຕ່ 3 ປີຫຼັງ 3-4 ປີຫຼັງ ແມ່ນບໍ່ທ່ານ ດຣ. ເປີ? ແມ່ນແລ້ວ ແມ່ນແລ້ວ. ແລ້ວກໍລັດຖະບານຂອງອັນຫຍັງກ່ອນ ICC ເຈນີວາບໍ ທາງເຈນີວາເພິ່ນກໍໄດ້ ສານ ICC ເພິ່ນກໍໄດ້ວາງເດັດລາຍມາໃຫ້ລັດຖະບານແລ້ວ ມາຂຶ້ນສານກັບເຮົານີ້ ເພິ່ນກໍໃຫ້ເດັດລາຍ ໃຫ້ເວລາ 5 ປີ ຫຼື 3 ປີນີ້ແຫຼະ. 5 ປີ. ເອີ 5 ປີນີ້ແຫຼະ ກໍປີນີ້ກໍເປັນປີທີ 5 ນີ້ ໃກ້ຊິໝົດແລ້ວ ອີກ 2-3 ເດືອນກໍເປັນ 2026 ແລ້ວເດ້. ແມ່ນແລ້ວ. ແລ້ວເຮົາກໍດ່າມັນ ເຮົາກໍເຊີນມັນ ເຮົາກໍທ້າທາຍມັນ ມາຂຶ້ນສານ ມັນກໍບໍ່ມາ ເຫັນບໍ່? ເຫດຜົນຫຍັງລະມັນຄອງບໍ່ມາ? ກໍຄື ດຣ. ຊາລີ ໄດ້ຖະແຫຼງການ 2-3 ນາທີນີ້ແຫຼະ ມັນຜິດເຮົາເດ້ ມັນຜິດ 100 ເປີເຊັນ ລ້ານເປີເຊັນເດ້ ມັນກໍບໍ່ກ້າມາ ພໍ່ແມ່ພີ່ນ້ອງ. ອັນນີ້ກໍຂໍໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈ ຄັນເຂົ້າໃຈກັນແລ້ວກໍຕ້ອງເຂົ້າມາເປັນຮ່ວມມືອັນດຽວກັນ ສ້າງຄວາມສາມັກຄີໃຫ້ເປັນລາວໜຶ່ງດຽວກັນ ພັກດຽວກັນ ນະໂຍບາຍດຽວກັນ ແລ້ວກໍເຂົ້າໄປຟ້ອງຮ້ອງຕໍ່ສານພຸ້ນ ICC ພຸ້ນ ສານອັນເຈນີວາ ພຸ້ນ ມັນສູງສຸດພຸ້ນ ມັນກໍຟ້ອງກັນພຸ້ນ ສານໂລກພຸ້ນ ແມ່ນບໍ່ ທ່ານ ດຣ. ເປີເລ? ແມ່ນແລ້ວ. ພີ່ນ້ອງ ທ່ານຜູ້ຊົມຜູ້ຟັງ ມັນຈັ່ງຄ່ອຍຊິຈົບ. ເຂົາຮ້ອງວ່າເຮົາຕ້ອງເອົາກົດໝາຍຟ້ອງ ເອົາກົດໝາຍ ແລ້ວກໍໃຫ້ອັນນານາປະເທດ ຫຼືວ່າປະເທດມະຫາອຳນາດນີ້ຮັບຮູ້ເຮົາ ວ່າເຮົາໄດ້ຖືກຟ້ອງຮ້ອງໃນເຂດຄະດີນັ້ນຄະດີນັ້ນ ເພິ່ນກໍເລີຍເທົ່ານັ້ນ ສັນຍາ ຮູ້ສັນຍາ ເພິ່ນກໍເລີຍເທົ່ານັ້ນ ເທົ່ານັ້ນ ເທົ່ານັ້ນມາ ໄລ່ມາ ມັນກໍໄດ້ຊັ້ນຕົວະ ພໍ່ແມ່ພີ່ນ້ອງ. ເຮົາຊິມາເສຍເວລາແຕກສະນຳເລີຍຈະໄດ້ຫຍັງ ແລ້ວກໍນະໂຍບາຍແຕ່ລະຄົນແຕ່ລະທາງໄປແຕ່ລະທິດແຕ່ລະບ່ອນອີກ. ອັນນີ້ແຫຼະ ຂ້າພະເຈົ້າຈະບອກວ່າ ແມ່ຄົງ ສີສັດຕະນາກ ວ່າພວກທ່ານນັ້ນນະ ຊິເປັນລຸ້ນໃຫຍ່ລຸ້ນເກົ່າ ລຸ້ນຫຍັງ ພະຍາຫຍັງກໍຢ່າແຫຼະ ຄັນເຮັດບໍ່ຖືກທິດຖືກທາງ ໄປບໍ່ຖືກທິດຖືກທາງ ມັນບໍ່ໄດ້ຜົນ ແມ່ນບໍ່ທ່ານ ດຣ. ເປີເລ? ແມ່ນ. ຂ້າພະເຈົ້າຢາກຝາກຄຳຖາມໃຫ້ພໍ່ແມ່ພີ່ນ້ອງເປັນຈັ່ງຊັ້ນໃດ໋. ແລ້ວກໍອີກຢ່າງໜຶ່ງເນາະ ຂໍຝາກໃຫ້ອັນທ່ານເຊື້ອຊາດລາຊະວົງຄືກັນ ຜູ້ເປັນເຈົ້າຂອງປະເທດ ຍັງມີຊີວິດຢູ່ ເປັນພໍ່ປະເທດ ປະມຸກປະເທດນີ້ນະ ອອກມາທວງ ອອກມາຊ່ອຍພວກເຂົາດ້ວຍ ເປັນຫຍັງ? ດັນແດ່ ໄດ້ພາທ່ານອອກມານັ້ນ ເພາະທ່ານຍັງມີຊີວິດຢູ່ ເປັນເຈົ້າຂອງແຜ່ນດິນ ເປັນເຈົ້າຂອງປະເທດ. ຢ່າສູ່ອ່ອນແອຫຼາຍ ແມ່ນບໍ່ທ່ານ ດຣ. ເປີເລ? ທ່ານຜູ້ຊົມຜູ້ຟັງ ພວກເຮົາຍັງຫວັງທ່ານຢູ່ ຍັງຝາກຄວາມຫວັງໄວ້ກັບທ່ານ. ອອກມາຊະເຖາະ ເພື່ອເບົາໄພລາຊະດອນ ກຳລັງໃຈໃນດ້ານການຕໍ່ສູ້. ທ່ານກໍຄົນລາວ ທ່ານຍັງມີເຊື້ອມີສາຍ ມີພີ່ມີນ້ອງ. ເຮົາກໍແຕກສະບະບະມາ 50 ປີແລ້ວ ເຖິງເວລາເຮົາຈະຕ້ອງສູ້ ເຮົາກໍຕ້ອງສູ້ຢ່າງເດັດຕີນຂາດ ແຕ່ເຮົາສູ້ຖືກຕ້ອງຖືກພອງ ແລ້ວກໍຖືກຕາມກົດໝາຍ. ບໍ່ຕ້ອງຢ້ານ ພໍ່ແມ່ພີ່ນ້ອງ. ຂໍໃຫ້ພໍ່ແມ່ພີ່ນ້ອງໄດ້ປຸ້ມລຸມກັນ ຮັກແພງກັນ ສ້າງຄວາມສາມັກຄີໃຫ້ເປັນໜຶ່ງດຽວກັນ ແລ້ວເຂົ້າມາຫາສາມເຫຼົ່າທະຫານກ້າ ຫຼືວ່າສີ່ເຫຼົ່າແມ່ນນີ້ ຟ້ອງຮ້ອງມັນໃຫ້ໄດ້ ຢ່າຢຸດຢ່າຢັ້ງ ພໍ່ແມ່ພີ່ນ້ອງ. ເອົາ ຂໍຂອບຄຸນຂອບໃຈທ່ານ ດຣ. ເປີເລ ຫຼາຍໆ. ບາຍບາຍ. ຂອບໃຈນຳທ່ານແມ່ຄົງ ຂອບໃຈຫຼາຍໆທ່ານທີ່ເຂົ້າມາເພີ່ມເຕີມ ເພື່ອໃຫ້ທຸກຄົນໄດ້ເຂົ້າໃຈແບບຈິງໆຈັງໆເນາະ. ຂ້າພະເຈົ້າຈະຂໍຕໍ່ໃນອີກປະເດັນໜຶ່ງ ທີ່ທ່ານອອກມາຮຽກຮ້ອງເຖິງລາຊະວົງ ວ່າຂໍໃຫ້ເພິ່ນອອກມາເປັນແກນນຳໃນຂະບວນການກອບກູ້ເອກະລາດ ກອບກູ້ຊາດ. ພີ່ນ້ອງ ຂ້າພະເຈົ້າກໍເຫັນດີກັບທ່ານ ເຫັນດີກັບທ່ານ ແລ້ວກະມັນບໍ່ແມ່ນຄັ້ງແລກ ແລະກະບໍ່ແມ່ນມີແຕ່ພວກເຮົາທີ່ເປັນຜູ້ທີ່ຮຽກຮ້ອງ. 30 ກວ່າປີຜ່ານມາເນາະ ລາຊະວົງລ້ານຊ້າງຮົ່ມຂາວ ໄດ້ຍົກທຸງຂາວ ຍົກທຸງຂາວ ບໍ່ຫຼິ້ນການເມືອງນະ. ວນີ້ເຮົາຕ້ອງໃຫ້ຊາບນຳກັນທຸກໆທ່ານເນາະ ທີ່ຍັງຄອງຄອຍການຫວນຄືນມາຂອງລາຊະວົງ ໃຫ້ມາເປັນແກນນຳຂອງຂະບວນການລາຊະອານາຈັກລາວ ເພື່ອກອບກູ້ເອກະລາດຂອງພວກເຮົາ. ຫຼາຍທ່ານກໍອາດຈະບໍ່ຊາບ ເພາະບໍ່ສາມາດຈະຕິດຕໍ່ ຕົງໄປຕົງມາກັບອົງການຂອງລາຊະວົງເນາະ. ຂ້າພະເຈົ້າກໍໄດ້ເຄີຍຕິດຕໍ່ ແລະກໍໄດ້ຮັບຄຳຕອບມາເປັນທາງການ ແລະກໍຫຼາຍໆອົງການໃນເມື່ອກ່ອນ ທີ່ເພິ່ນຮຽກຮ້ອງຂໍໃຫ້ລາຊະວົງລ້ານຊ້າງຮົ່ມຂາວນີ້ອອກມາເປັນແກນນຳ ພີ່ນ້ອງ, ແຕ່ກໍງຽບເສີຍ ບໍ່ມີວີ່ແວວ ບໍ່ມີວີ່ແວວ, ມີແຕ່ຄຳເວົ້າດ້າມຄຳສອງຄຳ ໃຫ້ກຳລັງໃຈຂະບວນການການຕໍ່ສູ້ເທົ່ານັ້ນ, ບໍ່ໝາຍຄວາມວ່າເພິ່ນຈະອອກມາເປັນແກນນຳ. ໂອເຄ ຂ້າພະເຈົ້າຂໍຕໍ່ຍອດໃຫ້ມັນຈົບ. ພີ່ນ້ອງຕ້ອງຄິດໃຫ້ດີໆ, ຄົນລາວທຸກຄົນຕ້ອງຄິດໃຫ້ດີໆ ແລະ FC ຂອງ Free Lao Government ທີ່ຢູ່ໃນປະເທດລາວກໍມີ, ຢູ່ນອກປະເທດລາວກໍຫຼາຍ ທີ່ເຫັນດີເຫັນພ້ອມກັບການຮຽກຮ້ອງໃຫ້ລາຊະວົງນີ້ອອກມາເປັນແກນນຳ, ເພາະຄິດວ່າລາຊະວົງຜູ້ດຽວເທົ່ານັ້ນທີ່ຈະກອບກູ້ເອກະລາດໄດ້. ພີ່ນ້ອງ, ຈິງ, ຖ້າເພິ່ນອອກມາ ມັນກໍຈະໄວກວ່ານີ້, ຈະໄວກວ່ານີ້. ເຮົາເສຍເວລາໄປ 30 ກວ່າປີແລ້ວ. ໃນສະໄໝກ່ອນເພິ່ນໄດ້ອອກມາ 1975 ເພິ່ນໄດ້ອອກມາເປັນແກນນຳ ຈົນຮອດປີ 1996 ຖ້າຂ້າພະເຈົ້າຈຳໄດ້ ປະມານນັ້ນ. ທາງລາຊະວົງໄດ້ຍົກທຸງຂາວ ເລີກລົ້ມການເຄື່ອນໄຫວທາງດ້ານການເມືອງ. ໂອເຄ ເທົ່າທຸກວັນນີ້ ດ້ວຍເຫດຜົນໃດ ມັນເປັນເລື່ອງຂອງເພິ່ນ, ພວກເຮົາກໍເດົາກັນໄປເອງ, ຈິນຕະນາການກັນໄປເອງກໍແລ້ວແຕ່ເນາະ, ແຕ່ເຮົາຈະບໍ່ເວົ້າເຖິງເບື້ອງຫຼັງຂອງເພິ່ນ. ນີ້ຄືຈຸດອ່ອນຂອງລັດຖະບານຝ່າຍຂວາ. ນີ້ຄືຈຸດອ່ອນຂອງລັດຖະບານຝ່າຍຂວາ ທີ່ຂ້າພະເຈົ້າອອກມາເປັນຜູ້ນຳທຸກວັນນີ້, ທີ່ຂ້າພະເຈົ້າອອກມາເຜີຍແຜ່, ທີ່ຂ້າພະເຈົ້າອອກມາຮຽກຮ້ອງ ກໍເພື່ອວ່າຢາກໃຫ້ຄົນຮຽນຮູ້ເລື່ອງນີ້ ພີ່ນ້ອງ. ຂໍອະນຸຍາດ. ສະບາຍດີທ່ານນ້ຳແທ້. ສະບາຍດີທ່ານ ດຣ. ພາດີ. ສະບາຍດີທ່ານ. ສະບາຍດີທຸກໆທ່ານ ສະມາຊິກທຸກໆທ່ານ ແລະກະທີ່ປຶກສາທຸກໆທ່ານ. ອັນນີ້ແມ່ນຂ້າພະເຈົ້າຢາກເຂົ້າມາເພີ່ມເຕີມຢູ່ໃນລາຍການຂອງ Free Lao Government ນີ້ ເພື່ອຢາກໃຫ້ມັນມີຄວາມກະຕືລືລົ້ນຂຶ້ນໄປ, ມີຄວາມເໝາະສົມກັບຮ່ວມມືນຳພີ່ນ້ອງປະຊາຊົນຄົນລາວເຮົາ ແລະກະຢາກໃຫ້ຄົນລາວເຮົາຫັນໜ້າຫັນຕາເຂົ້າມາເພື່ອຊາດ ແລະແຜ່ນດິນເນາະທ່ານເນາະ. ຂ້າພະເຈົ້າຢາກອອກມາເວົ້າມີສອງປະເດັນທີ່ໃຫຍ່ທີ່ສຸດຢູ່ໃນ ສປປ ລາວ ໃນປັດຈຸບັນນີ້. ປະເດັນແລກ ຂ້າພະເຈົ້າຢາກໄປເວົ້າເຖິງການປຸ້ນຊາດປຸ້ນແຜ່ນດິນ, ເພາະວ່າເລື່ອງທຸກຢ່າງທ່ານກັບທ່ານແມ່ຄົງກໍໄດ້ເວົ້າຂຶ້ນມາແລ້ວເນາະ. ຂ້າພະເຈົ້າຢາກຈະເດີນໄປທາງທີ່ວ່າການປຸ້ນຊາດປຸ້ນແຜ່ນດິນຢູ່ໃນປະເທດລາວ. ດຽວນີ້ ປັດຈຸບັນນີ້ກໍບໍ່ແປກຕ່າງກັນກັບ 75 ສະໄໝເຮົາອົບພະຍົບໄດ໋ທ່ານດອກເຕີ. ຖືກຕ້ອງ. ໜັກກວ່າເກົ່າ ດຽວນີ້ ໜັກກວ່າເກົ່າ. ດຽວນີ້ຫັ້ນ ກອງຫຼອນ ປະຊາຊົນກິນບໍ່ໄດ້ນອນບໍ່ຫຼັບຍ້ອນກອງຫຼອນ. ກອງຫຼອນຂີ້ລັກ ລັກຄວາຍ ລັກງົວ ລັກລົດ ລັກລາງ ລັກສາລະພັດເລີຍ ແມ່ນກອງຫຼອນເດ້ດຽວນີ້. ແບບດຽວກັບປີ 1975 ຄັນບໍ່ລັກມາຂາຍ ມັນກໍບໍ່ມີເງິນຊື້ເຂົ້າໃຫ້ລູກໃຫ້ເມຍກິນ ມັນກໍວ່າແນວນັ້ນເດ້. ນີ້ ເພາະວ່າເງິນເດືອນພວກລັດຖະບານຖ້ຳ ບໍ່ຈ່າຍເຂົາເດ້. ພວກລັດຖະບານອອກມາຈາກຖ້ຳນີ້ບໍ່ຈ່າຍເຂົາເດ້. ເຂົາຕ້ອງເປັນຄົນຂີ້ລັກຂີ້ຂະໂມຍ ແລ້ວທຸກຮູບແບບຢູ່ໃນປະເທດລາວນີ້ແມ່ນກອງຫຼອນເປັນຜູ້ຊີ້ນຳນຳພາໃຫ້ປະຊາຊົນເຊື່ອມົກເຊື່ອໃຈ ໄວ້ມົກໄວ້ໃຈ ແລ້ວຜົນສຸດທ້າຍກໍລັກຂອງເຂົາ. ອັນນີ້ເຮົາເອົາຄວາມຈິງມາເວົ້າ ຢາກໃຫ້ປະຊາຊົນນັ້ນໄດ້ຍິນແລ້ວ ຄວນຈະຄຳນຶງວ່າ ມັນແມ່ນແທ້ບໍ່ ທ່ານນ້ຳແທ່ງໄດ້ເວົ້າຂຶ້ນມານີ້ ແລະ ຂອງເສຍຫາຍໃນໝູ່ບ້ານ ແຕ່ລະໝູ່ບ້ານນັ້ນ ຖ້າວ່າໄປແຈ້ງກອງຫຼອນບໍ ແຈ້ງຕຳຫຼວດ ມັນກໍເວົ້າແບບຄືກັນກັບໂລກເຂົາຖາມຫາສົມບັດສົມພອນ ມັນກໍເວົ້າແບບດຽວກັນເລີຍ ບໍ່ຮູ້ ບໍ່ຈັກ ບໍ່ເຫັນ ນຳບໍ່ໄດ້ ມັນກໍວ່າແບບ ແມ່ນບໍ່ລະ? ແລະ ຂ້າພະເຈົ້າຢາກໃຫ້ຄົນລາວຫັ້ນຕື່ນກະໜົກຂຶ້ນມາວ່າ ການເປັນຂີ້ຂະໂມຍ ເປັນຄົນ ເປັນໂຈນນີ້ຂອງກອງຫຼອນຢູ່ໃນປະເທດລາວນະ ທຸກຢ່ອມຫຍ້າເຂົາຈະເອື້ອອຳນວຍໃສ່ກັນເບິດ ເພາະວ່າບັກນີ້ເຮັດ ບັກນັ້ນເຮັດ ບໍ່ມີໃຜຊິມາຈັບບັກໃດໄດ້ ແມ່ນບໍ່ລະ? ທຸກຄົນຊິເຮັດ ອັນນີ້ລະ ພີ່ນ້ອງ ຄົນປົກຄອງວ່າ ເພາະເປັນຫຍັງມັນປົກຄອງແບບນີ້? ພວກກອງຫຼອນປົກຄອງຂຶ້ນມາ ເວົ້າຂຶ້ນມາໃນໝູ່ບ້ານຕ່າງໆບໍ ແຂວງໃດຕ່າງໆບໍ ມັນບໍ່ມີກົດໝາຍຮັບຮອງ ແມ່ນບໍ່ລະ? ແມ່ນແຫຼະ. ຖ້າວ່າກອງຫຼອນໄດ້ເວົ້າວ່າ ພວກຂ້ອຍບໍ່ໄດ້ເຮັດ ພວກຂ້ອຍບໍ່ໄດ້ລັກ ມັນກໍແລ້ວໂລດ. ແມ່ນແຫຼະ. ນັ້ນກໍແລ້ວ. ບັດນີ້ຕໍ່ມາ ຂ້າພະເຈົ້າຢາກໃຫ້ຄົນລາວນັ້ນຮູ້ເລື່ອງຂີ້ຕົວະແກມເມີ ແມ່ນຄົນ ແມ່ນພວກຕຳຫຼວດ ແມ່ນພວກຕຳຫຼວດນີ້ແກມເມີໃຫຍ່ທີ່ສຸດຢູ່ໃນປະເທດລາວ. ຖ້າບໍ່ເຊື່ອຂ້າພະເຈົ້ານີ້ ໃຫ້ພວກທ່ານເຂົ້າໄປເບິ່ງຢູ່ໃນວັງວຽງ ວ່າແກມເມີຄົນລາວນີ້ມັນໃຫຍ່ຂະໜາດໃດ. ເພາະຄົນລາວພວກຕຳຫຼວດແກມເມີນີ້ ຮ່ວມກັບຈີນ ແມ່ນບໍ່ລະ? ຈີນສີເທົາ ຮ່ວມກັບຈີນສີເທົາ ເຂົາບໍ່ເຮັດ. ເອົ້າ ເຫັນບໍ່ ຕຳຫຼວດຖືກຍິງ ແມ່ນໃຜຍິງ? ຈີນສີເທົາຍິງ ແມ່ນບໍ່ລະ? ຕຳຫຼວດຖືກອຸ້ມຕົວຫາຍ ແມ່ນໃຜອຸ້ມ? ກໍແມ່ນຈີນສີເທົາອຸ້ມ. ແລະ ຢາກໃຫ້ພວກທ່ານໄປເບິ່ງລະຫວ່າງວຽງຈັນໄປເຖິງວັງວຽງນີ້ ພວກແກມເມີ ຫຼືວ່າຕຳຫຼວດແກມເມີນີ້ ຕຳຫຼວດປະເທດລາວນີ້ເປັນຕຳຫຼວດຂີ້ຕົວະ ກອງຫຼອນເປັນກອງຫຼອນຂີ້ລັກ ເຂົາກໍຮ່ວມຫົວກັນ ແມ່ນບໍ່ລະ? ຂີ້ລັກກັບຂີ້ຕົວະມັນກໍຮ່ວມຫົວກັນກິນ. ເພາະເປັນຫຍັງເຂົາຈັ່ງເຮັດແບບນັ້ນ? ເພາະລັດຖະບານບໍ ພວກລັດຖະບານຖ້ຳທັງຫຼາຍນີ້ ບໍ່ໃຫ້ເງິນເດືອນເຂົາກິນ. ເພາະລັດຖະບານຖ້ຳນີ້ ເຖິງບໍ່ໃຫ້ເງິນເດືອນເຂົາກິນ ຍັງປຸ້ນແຜ່ນດິນອີກ. ລັດຖະບານປຸ້ນແຜ່ນດິນໄດ໋ ຫຼືທ່ານວ່າຈັ່ງໃດ? ທັງປຸ້ນທັງຂາຍ. ປຸ້ນແຜ່ນດິນ ຄືກັນກັບກອງຫຼອນນັ້ນຂີ້ລັກ ຂາຍໝົດທຸກບ່ອນ. ເມື່ອເຂົາເຫັນລັດຖະບານເຮັດຈັ່ງຊີ້ ກົດໝາຍບໍ່ມີຮັບຮອງ ເຂົາກໍເຮັດ. ກໍຄືທ່ານເອົາຄລິບໜຶ່ງເປີດອອກມາເດ້ ພວກຈີນແບກໄມ້ຄ້ອນໄລ່ຕີປະຊາຊົນ ແມ່ນບໍ່ລະ? ກໍເບິ່ງເອົາເດີ້ນັ້ນ ນັ້ນ ຄວາມຈິງມັນປາກົດ ແລະ ຄືກັນກັບນັກສືບອອນລາຍເຂົາອອກມາເວົ້າ ຖືກຕ້ອງໝົດ ແມ່ນບໍ່ລະ? ເລື່ອງສັນຍາທຸກຢ່າງ ເລື່ອງຫຍັງທຸກຢ່າງ ຖ້າວ່າຊິໄປຟ້ອງຮ້ອງອາເມລິກາບໍ ຟ້ອງຮ້ອງອັນຫວຽດນາມ ຟ້ອງຮ້ອງໂຊວຽດບໍ ຫຼືວ່າປະເທດໃດປະເທດ ຟ້ອງບໍ່ໄດ້ ເພາະວ່າເຈົ້າຫັກຫຼັງເລື່ອງສັນຍາ. ມັນຈະໄປຟ້ອງໄດ້ຈັ່ງໃດ? ຖ້າມັນຟ້ອງໄດ້ ມັນເອົາອາເມລິກາຈົນໝົດຕົວແລ້ວ ແມ່ນບໍ່ລະ? ຖືກຕ້ອງ. ນີ້ແຫຼະ ນີ້ແຫຼະຄືບັນຫານະ ບັນຫາລາວເຮົານີ້ບໍ່ຈັກ ບັນຫາລາວ ລາວນອກເຮົານີ້ນະ ລາວຝ່າຍຂວາເຮົານີ້ນະ ທ່ານນ້ຳແທ່ງ ບໍ່ເຂົ້າໃຈເລິກເຊິ່ງກ່ຽວກັບສົນທິສັນຍາລະຫວ່າງປະເທດຫັ້ນນະ. ແມ່ນ. ມັນຈຶ່ງເຮັດໃຫ້ການຕໍ່ສູ້ຂອງພວກເຮົານີ້ຍືດເຍື້ອຍາວນານ. ມັນ ລະບົບຂອງມັນໄດ໋ທ່ານດັອກເຕີ. ລະບົບຂອງມັນຄືວ່າລັດຖະບານທຳນີ້ ດຽວນີ້ລັດຖະບານທຳມັນເກີດປາກຫວານຂຶ້ນມາໄດ໋ ຂົມກາຍເປັນຫວານໄດ໋ດຽວນີ້. ມັນມາຍຸເອົາປະຊາຊົນຄົນ ພົນລະເມືອງທີ່ວ່າອົບພະຍົບຫຼົບໄພຫຍັງກໍແລ້ວແຕ່ ໝູ່ບ້ານຕ່າງໆກໍແລ້ວແຕ່ ມັນໄປອົບຮົມອາທິດໜຶ່ງສອງເທື່ອ ຫຼືອາທິດລະເທື່ອ. ບໍ່ຕ້ອງໄປເຊື່ອຟັງລູກແດງຕີນມືຈັກກະພັດຈັ່ງຊັ້ນຈັ່ງຊີ້ໄດ໋. ດຽວນີ້ມັນແຮ່ງປະນາມຈັກກະພັດຢ່າງຈິບຫາຍດຽວນີ້. ເພາະວ່າລັດຖະບານຈັກກະພັດອາເມລິການີ້ບໍ່ໃຫ້ເງິນກູ້ລະເບີດ ບໍ່ໃຫ້ເງິນລ້ຽງຄ່າເດັກນ້ອຍ ມັນບໍ່ມີທາງກິນວ່າຊັ້ນຊະ. ມັນບໍ່ມີທາງກິນຈາກອາເມລິກາແລ້ວ ເພາະວ່າທຣຳເຂົາເອົາຈິງເດ້ ທຣຳເອົາຈິງເດ້. ເພາະວ່າເຈົ້າຊິມາຕົວະທຣຳນີ້ບໍ່ໄດ້. ເພາະວ່າຢູ່ໃນປະເທດລາວນີ້ ໃນສາມປະເທດນີ້ ເຮົາບໍ່ອອກຊື່ເຂົາ ອອກແຕ່ຊື່ປະເທດລາວ. ຖ້າຍັງມີແກມເມີເຮັດຢູ່ແບບນີ້ ຊົ່ວແບບນີ້ ທຳລາຍປະຊາຊົນ ທຳລາຍແຜ່ນດິນ ທຳລາຍສົມບັດຕ່າງໆ ແນ່ນອນ ທຸກຢ່າງເຂົາກໍຊິຍຶດໝົດ. ທຸກຢ່າງເຂົາຊິຍຶດໝົດໄດ໋ ເພາະ ເອົ້າ ເຂົາຍຶດປະເດັນເລື່ອງຕູເວີຍ ຕູເວີຍຂຶ້ນມາເວົ້າໄດ້ເດ້ ແມ່ນວ່າໂລກເຂົາ. ແມ່ນແຫຼະ. ແລະ ບໍ່ແມ່ນເຮົາເວົ້າໄດ໋ນີ້ ໂລກເຂົາເວົ້າໄດ໋ນີ້ ແມ່ນບໍ່ລະ? ແມ່ນ. ມັນເປັນຫຍັງມາຫຼູຫຼາຫາຄວາມສຸກໃສ່ຕົນເອງແທ້? ແລະ ລັດຖະບານຈີນ ສີຈິ້ນຜິງ ເຂົາຮັບຮູ້ບໍ່? ບໍ່ໄດ້ຮັບຮູ້ເດ້ນະ. ບໍ່. ອັນນີ້ລະຄົນລາວເຮົາຈັ່ງວ່າ ມັນທຸກຢ່າງ ລັດຖະບານພາເປັນໂຈນ ແລະກະຕຳຫຼວດກະເປັນໂຈນ ກອງຫຼອນກະເປັນຄົນຂີ້ລັກ ແມ່ນບໍ່ລະ? ເອົາໄປມາໃນປະເທດລາວນີ້ເປັນຄົນຂີ້ລັກ ສົກໝົກໝີ່ ຈີ້ພີ່ຈີ້ນ້ອງ ເກັບພາສີ ຄ່າໄຟຟ້າ ນ້ຳປະປາ ຄືກັນກັບອັນພວກມະນຸດອອນລາຍເຂົາເວົ້າຂຶ້ນມານະ. ບໍ່ແມ່ນເກັບພາສີໄດ໋ ທ່ານນຳແທ່ງ ເກັບສ່ວຍ. ເອີ ເກັບສ່ວຍ. ເກັບສ່ວຍ ມັນມາເອີ້ນວ່າ ເອີ ມັນມາເອີ້ນວ່າພາສີ ເພື່ອຢາກໃຫ້ມັນຄືນະ. ຄືກັນກັບມັນຂາຍແຜ່ນດິນນັ້ນ ມັນເພາະວ່າສຳປະທານ ນັ້ນແຫຼະ ແມ່ນບໍ່ລະ? ນັ້ນແຫຼະ. ເອີ ມັນລະເອົາໂຕໃຫ້ມັນຄືຈັກໜ່ອຍມາເວົ້າ. ແລະພວກນັ່ງຢູ່ໃນສະພານັ້ນ ເອົາໄປເອົາມາກາຍເປັນໂຈນກັນທັງໝົດເດ້ບາດນີ້ ກາຍເປັນໂຈນກັນທັງໝົດ. ໃຜຊິອ້າປາກມາເວົ້າແນວໃດກໍເວົ້າບໍ່ໄດ້. ຄືດຣ. ຄຳເຜີຍ ປານມະໄດທອງ ຂຶ້ນມາເວົ້າຄວາມຈິງ ຢາກໃຫ້ປະເທດລາວປ່ຽນແປງເຮັດ ເຖິງວ່າຍັງເປັນຄອມມູນິດກໍປ່ຽນແປງເລື່ອງທຸກຢ່າງ ເລື່ອງກົດໝາຍໃຫ້ມັນມີໃນທ້ອງຖິ່ນ ຫຼືວ່າໃນປະເທດ ແມ່ນບໍ່ລະ? ລາວພັດໂດນໄປແລ້ວເດ້ ຫາຍຕົວແລ້ວເດ້. ຕຳຫຼວດຜູ້ດີໆ ປາບຢາເສບຕິດ ປາບພະນັນອອນລາຍບໍ ຫຼືຫຍັງຕ່າງໆ ຕາຍກັນໝົດ ຄົນໄປຂ້າກັນໝົດ. ແລ້ວປະເທດລາວຊິເປັນຈັ່ງໃດລະບາດນີ້? ແລ້ວປະເທດບ້ານໃກ້ເຮືອນຄຽງເຂົາແນມເບິ່ງເຂົາກໍຮູ້ ບໍ່ຫາແຕ່ໄປບອກ ຍ່າງໄປບອກ ໄປໂຄສະນາ ເຂົາຮູ້ເອງ ແມ່ນບໍ່ລະທ່ານ? ເຂົາຮູ້ ບໍ່ແມ່ນເຂົາບໍ່ຮູ້ເດ້ນະ ເຂົາຮູ້ເບິດ ແຕ່ເຂົາບໍ່ເວົ້າຊື່ໆ. ເບິ່ງເລື່ອງແກວມເມີບໍ ມັນມາແຕ່ປະເທດໃດ ປະເທດໃດເຂົ້າມາໃນວຽງຈັນ ລັດຖະບານລາວມັນແຮ່ງຕົບມືເອົາແລ້ວ ມັນມີເງິນຫຼາຍແມ່ນບໍ່? ມັນຂີ້ຕົວະໄດ້ຫຼາຍແມ່ນບໍ່ລະ? ແມ່ນແຫຼະ. ມັນແຮ່ງຕົບມືເອົາແລ້ວ ລັດຖະບານລາວ ມັນແຮ່ງຕ້ອງການ. ອັນນີ້ແຫຼະຄົນລາວເຮົາຍັງໄປເຊື່ອໝັ້ນວ່າມັນຈະເລີນ ຄືທ່ານດັອກເຕີເວົ້າ ມັນຈະເລີນ ຄົນລາວວ່າມັນຈະເລີນ ຈະເລີນ. ພວກທີ່ວ່າປະເທດລາວຈະເລີນນັ້ນ ລ້ວນແລ້ວແຕ່ຄົນຫູໜວກຕາບອດທັງສິ້ນແຫຼະ ທ່ານດັອກເຕີ. ຂ້າພະເຈົ້າເວົ້າຈັ່ງຊີ້ໂລດໄດ໋ ຂ້າພະເຈົ້າ. ແມ່ນໆໆ. ເອີ ຄັນເຈົ້າບໍ່ຫູໜວກຕາບອດ ເຈົ້າໄປເບິ່ງຫຍັງ? ເຈົ້າໄປເບິ່ງຕຶກບັກສູງໆນັ້ນຂອງຈີນ ສີເທົານັ້ນ ມັນບໍ່ແມ່ນຂອງລາວເດ້ນັ້ນ ຂອງເຂົາ. ເຂົາຊື້ນະຄອນຫຼວງວຽງຈັນ ຄືວ່າບຶງທາດຫຼວງເຂົາຊື້ແລ້ວ ເປັນຂອງເຂົາ ຄືກັນກັບເຂົາຊື້ໂລດ. ເຂົາຊື້ເບິດແຂວງວຽງຈັນຫັ້ນນະ ທ່ານນຳແທ້. ເອີ ເຂົາຊື້ເອົາເບິດອະ. ແລ້ວເຈົ້າຊິເຮັດຈັ່ງໃດນະ? ເຈົ້າຊິວ່າຂອງລາວຢູ່ບໍ່ນະ? ແມ່ນບໍ່ລະທ່ານ? ຄືກັນກັບເຈົ້າເອີ່ຍຊື່ແລ້ວ ແມ້ແຕ່ຄົນລາວຄົນໜຶ່ງຊິກ້າວເຂົ້າໄປຫັ້ນກໍ ຄັນບໍ່ໄປເຮັດການໃຫ້ມັນ ໄປຂາຍຕັບຂາຍບີ ຂາຍທຸກຢ່າງຮູບແບບໃຫ້ມັນ ມັນກໍບໍ່ຮັບເຈົ້າເຂົ້າໄປເປັນຄົນງານໄດ້ນີ້. ແມ່ນ. ອັນນີ້ລະພີ່ນ້ອງ ຕໍ່ໄປນີ້ ເຈົ້າເຫວີຍນີ້ຈະໄປຊື້ເອົາໄຊຍະບູລີອີກ ແກຈະໄປຊື້ເອົາໄຊຍະບູລີເປັນຫຼັກ ເພາະວ່າມັນຈະທຳການຄ້າຜິດກົດໝາຍໄດ້ງ່າຍຂຶ້ນໄປອີກ. ເອີ ມັນໄປມາສະດວກໄດ໋ ໄຊຍະບູລີ. ແມ່ນແຫຼະ. ເອີ ເອົາ ມັນຖາມໄປແລ້ວເດ້ ພໍແຮງແລ້ວເດ້. ຄົນ ແນ່ນອນວ່າຖ້າມັນຊື້ເອົາແລ້ວ ເຂດໄຊຍະບູລີ ຄົນຈັກຊິໄປທາງໃດເບິດ ຈັກຊິໄປພາກັນໄປກອງຢູ່ໃສດອກ ອອຍຢູ່ໃສດອກ. ເອົ້າ ຄັນມັນໄປໄດ້ໄຊຍະບູລີແລ້ວ ກໍແປວ່າປະເທດລາວເບິດເລີຍ ເບິດຕົວເລີຍ. ເອີ ຄົນລາວຈະໄປກອງອອຍຢູ່ໃສດອກບາດນີ້. ເຮົາຈັ່ງຢາກຝາກໄປເຖິງພີ່ນ້ອງຄົນລາວ ບໍ່ວ່າລາວນອກລາວໃນ ລາວໄປເປັນລາວຂີ້ສໍ້ຕໍແຫຼນຳພວກພັກແລະລັດ ພວກລັດຖະບານນີ້ ພາກັນຢຸດສາພີ່ນ້ອງເອີຍ ແມ່ນບໍ່ທ່ານ? ເອີ ເຮົານອນລົ້ມກົ້ມຕາຍ ຜ່ານລູກປືນ ຄືທ່ານເພື່ອເວົ້ານະ ຜ່ານລູກປືນມັນມາໄດ໋ ຖ້າຫວິດໄດ໋ຈັ່ງຮອດອາເມລິກາ ບໍ່ຫວິດກໍຕາຍປາງງານໄດ໋ ແມ່ນບໍ່ລະ? ແມ່ນແຫຼະ 100 ສ່ວນ 100 ແລ້ວ. ເອີ ຄັນວ່າພວກຢູ່ໃນອັນ ດ້ວຍຂ້າມແມ່ນ້ຳຂອງ ຫວິດແມ່ນ້ຳຂອງໄດ໋ ມັນຈັ່ງຫວິດ ຖ້າບໍ່ຫວິດກໍມັນເຈີລູກອາກາເຂົາ ກໍມັນມັບຢູ່ໃນ ແມ່ນລະ ແມ່ນ້ຳຂອງໄດ໋. ແມ່ນລະ. ອັນນີ້ເຮົາຈັ່ງເອົາຄວາມຈິງອອກມາເວົ້າໃຫ້ພີ່ນ້ອງປະຊາຊົນພາກັນໝັ້ນໃຈວ່າ Free Lao Government ເພິ່ນຕໍ່ສູ້ດ້ວຍສັນຍາ ທຸກຢ່າງມັນມີຮູບແບບຢູ່ ຄືກັນເພິ່ນເວົ້າຂຶ້ນມາແລ້ວ ປີ 1962 ມັນ ລາວມີເອກະລາດ ແມ່ນບໍ່ລະ? ຕໍ່ມາກໍແມ່ນເຈົ້ານັ້ນເຈົ້ານີ້ມາຍາດຕຳແໜ່ງກັນ ນາຍນັ້ນນາຍນີ້ ຜູ້ນັ້ນກໍຢາກເປັນ ຜູ້ນີ້ກໍຢາກເປັນ ເອົາໄປມາກໍເໝັນກັນທັງທີ່ໂຄດບາດນີ້. ປານນັ້ນເຮົາຊິໄປກາບຮ້ອງເຖິງຂ້າພະເຈົ້ານາງແຂງນີ້ນະ ເຂົ້າໄປພໍແຮງນັ້ນນະ ເລື່ອງກາບຮ້ອງນະບໍ່ຕ້ອງຫ່ວງດອກ. ຍັງບໍ່ມີໝາກມີຜົນແມ້ແຕ່ໜ້ອຍ ຫຼືທ່ານດັອກເຕີກໍໄດ້ຍິນຕິ? ໄດ້ຍິນ ໄດ້ຍິນ. ເອີ ກໍບໍ່ມີໝາກມີຜົນຈັກໜ້ອຍ. ອັນນີ້ລະເຮົາທຸກໆຊົນຊາດໃຊ້ອຳນາດອະທິປະໄຕຂອງເຮົາເອງ ແມ່ນບໍ່ລະທ່ານ? ມັນຊິໄດ້ປະເທດນັ້ນ. ຖ້າເຮົາບໍ່ເຮັດດ້ວຍຈຸດໝາຍປາຍທາງຂອງພວກເຮົາ ຄື Free Lao Government ນີ້ ມັນບໍ່ເຫັນໃນຄວາມຈະເລີນຂອງປະເທດລາວ ມັນໄດ້ແກ້ວໜີຈາກປະເທດລາວບໍ່ໄດ້ໃດ໋ ແມ່ນບໍ່ລະທ່ານ? ແມ່ນ. ເຮົາຕ້ອງໄດ້ເຮັດໃດ໋ພີ່ນ້ອງ ພີ່ນ້ອງທັງນອກທັງໃນ ບໍ່ວ່າໃສ ຄືເຂົາເວົ້າຂຶ້ນມາແທ້ນີ້ ເຫັນບໍ່? ແອດມິນມັນເອົາອອກມາແມ່ນບໍ່ລະ? ຄວາມຈິງທັງສິ້ນແມ່ນບໍ່ລະ? ໃຜລະຊິໄປຕໍ່ວ່າຕໍ່ຂານໄດ້? ເຂົາເອົາຄວາມຈິງມາເວົ້າ. ອັນນີ້ເຮົາຢາກໃຫ້ຄົນລາວເຮົາໝັ້ນໃຈ ປ່ຽນທິດທາງ ປ່ຽນນະໂຍບາຍ ປ່ຽນຈິດໃຈ ແມ່ນບໍ່ລະທ່ານ? ແມ່ນ. ເຂົ້າມາຢູ່ໃນ Free Lao Government ມັນຊິໜ້ອຍຊິຫຼາຍ ມັນຊິນານ ມັນຊິດົນຊິນານ ເຮົາກໍພາກັນສູ້. ເຂົາສູ້ ເຂົາກໍຍັງເອົາຄວາມຂີ້ຕົວະມາສູ້ເຮົາ 30 ປີ ເຮົາຈັ່ງກາຍເປັນລາວອົບພະຍົບ ແມ່ນບໍ່ລະ? ເຮົາທີ່ເຮົາອອກມາສູ້ນີ້ Free Lao Government ເຮົາກໍບໍ່ໄດ້ຮອດ 20 ປີໃດ໋ ຮອດໄດ້ 10 ປີເທົ່ານັ້ນໃດ໋ ແມ່ນບໍ່ລະ? ແມ່ນແລ້ວ. ເຮົາກໍຍັງເຫັນ ເຮົາຍັງເຫັນຫົນທາງໄປແລ້ວໃດ໋ ເຮົາຍັງມີຫົນທາງເດີນ ເຮົາຍັງພົວພັນກັບຕ່າງປະເທດບ່ອນຫັ້ນບ່ອນນີ້ໄດ້ ຖືກຕ້ອງ. ເອີ ໄດ້ສົມຄວນຂອງພວກເຮົາຕ້ອງການເດ້ ແມ່ນບໍ່ທ່ານ? ແມ່ນແຫຼະ. ອັນນີ້ໂລກເຂົາຮັບຮູ້ໄດ້ວ່າ Free Lao Government ເປັນລັດຖະບານປະຕິວັດຂອງແທ້ເດ້ນີ້ນະ. ພີ່ນ້ອງຄົນລາວນີ້ມາຫົວຂວັນກະເຕີກະເດີກ ເຮົາເວົ້າບໍ່ໄດ້ດອກ ອັນພວກທີ່ວ່າມັນບໍ່ມີຊາດບ້ານເກີດ ມັນບໍ່ມີ ທຸງຊາດມັນບໍ່ມີອຳນາດທີ່ເໜືອພວກ ສປປ ລາວ ມັນອອກມາເວົ້າຕ່າງເຂົາແວະໆເວີໆ ເຮົາຢ່າໄປສົນໃຈ ແມ່ນບໍ່ລະພີ່ນ້ອງ? ເຮົາຢ່າໄປສົນໃຈນຳຂອງຈັ່ງຊັ້ນ. ເຮົາຕ້ອງຮູ້ຈັກວ່າເຮົາມາຈາກໃສ ມີເຊື້ອຊາດຕະກຸນຂອງເຮົາຢູ່ບ່ອນໃດ ເຮົາຈັ່ງອອກມາປະນາມຄົນລາວທີ່ແທ້ຈິງນີ້ ຄື Free Lao Government ນີ້ ແມ່ນບໍ່ລະທ່ານ? ຖືກຕ້ອງ. ອັນນີ້ຈັກເຈົ້າລຸກມາແຕ່ໃສ ຈັກແມ່ນລູກຜູ້ໃດ ຫຼານຜູ້ໃດ ຈັກແມ່ນພໍ່ຜູ້ໃດ ມາຕອກໄດ້ເດ້. ແລ້ວແມ່ນໃຜຊິໝັ້ນໃຈກັບເຈົ້າ? ບໍ່ມີດອກ. ຖ້າມັນເຮັດແນວນັ້ນໄດ້ ກໍມີແຕ່ ສປປ ລາວ ນີ້ນຳພາ ແມ່ນບໍ່ລະ? ຊາດຄົນລາວອົບພະຍົບມັນບໍ່ນຳພາເຈົ້າດອກ. ຄັນພວກໃດນຳພາກໍຜີບ້າເບິດ. ບ້າ ຂ້າພະເຈົ້າຊິເວົ້າຈັ່ງຊີ້ໂລດເດ້ ທ່ານດັອກເຕີ. ເຈົ້າ ເຈົ້າ. ບ້າແທ້ໆ ພວກນີ້ ບໍ່ເຫັນແກ່ຊາດແລະແຜ່ນດິນຂອງຕົນເອງ ຍັງໄປພົວພັນນຳແນວບໍ່ດີບໍ່ງາມ ສົກກະປົກຫົກເຫື່ອແນວນັ້ນ ມາປະນາມລາວກັນເອງ ແລ້ວກໍມາປະນາມປະເທດຂອງຕົນເອງ. ອັນນີ້ລະພີ່ນ້ອງ ເຮົາຢາກໃຫ້ຄົນລາວເຮົາ ທັງນອກທັງໃນ ຂ້າພະເຈົ້າເວົ້ານີ້ ເອົາຄວາມຈິງມາເວົ້າພີ່ນ້ອງ. ຂ້າພະເຈົ້າອອກມາວ່ານີ້ ຂ້າພະເຈົ້າບໍ່ໄດ້ອອກມາຕົວະ ຄືພວກເຮົາເຮັດຈິງ ເຮັດຈິງ. ຖ້າຂອງຈິງນີ້ ຄົນບໍ່ຢາກເງີຍໜ້າເບິ່ງໄດ໋ ທ່ານດັອກເຕີເອີຍ. ອັນນີ້ມີບັນຫາຢູ່ນີ້. ຄັນຖ້າວ່າພວກຂອງປອມຍ້ອງແນວຂາຍນີ້ ໂອ້ຍ ກົ້ມໜ້າແລ່ນໃສ່ເລີຍ. ອັນນີ້ລະ ຄົນລາວເຮົາມັນຈັ່ງເສຍບ້ານ ເສຍເມືອງ ເສຍແຜ່ນດິນ ເສຍພໍ່ ເສຍແມ່ ເສຍສົມບັດທຸກຮູບແບບເລີຍ. ເບິ່ງບ້ານເຮືອນເຮົາເດ້ ປີ 1975 ແກ້ວມັນມາມ້າງເຮົາ ບໍ່ເບິ່ງບໍ່ ແມ່ນບໍ່ນະ? ຢູ່ນະຄອນຫຼວງວຽງຈັນບໍ ບໍ່ວ່າຢູ່ບ່ອນໃດໄດ໋ ປາກເຊ ຈຳປາສັກ ບ່ອນໃດ ທົ່ວປະເທດ ເຮືອນໄມ້ ເຮືອນໄມ້ ໄມ້ແດງ ໄມ້ດູ່ ເຮືອນໄມ້ສັກ ໄມ້ຫຍັງນີ້ ໂອ້ຍ ໂຕໃດມັນດີໆ ມັນມາມ້າງມາເບິດ. ອັນນັ້ນນະ ຄົນລາວເຮົາຍັງງົມງວາຍ ສວຍໂອກາດໄປຊ່ອຍເຂົາທາງອ້ອມຢູ່. ພີ່ນ້ອງເລີກສາ ປິດສາ ຫົວຄິດແລະປັນຍາແບບນັ້ນຫັ້ນ ພາກັນປິດ ຄິດວ່າ Free Lao Government ບໍ່ຕ້ອງ ເຖິງແມ່ນມັນບໍ່ແມ່ນເພິ່ນຊິວ່າເພິ່ນເປັນຜູ້ນ້ອຍເດ້ນີ້ ເລກ 6 ຂຶ້ນໜ້ານະ ຢ່າຊິຫາວ່າເປັນຜູ້ນ້ອຍເດ້ ແມ່ນບໍ່ອາຈານ? ແມ່ນແລ້ວ. ມັນ ເຮົາຕ້ອງໃຫຍ່ໄປນຳມື້ເດ້ ຄື 80 90 ປີແຕ່ກີ້ຫັ້ນ ເອົ້າ ດຽວນີ້ກໍບໍ່ໄດ້ດູຖູກເພິ່ນ ບໍ່ໄດ້ປະນາມເພິ່ນ ບໍ່ໄດ້ອິດສາເພິ່ນ ແຕ່ລົ້ມໝອນນອນຕຽງ ເຮົາຊິເຮັດຈັ່ງໃດໄດ້ ໄປໃສໄດ້ ແມ່ນບໍ່ລະ? ແມ່ນລະ. ຄັນບໍ່ເອົາຜູ້ນ້ອຍນີ້ ຖ້າຜູ້ນ້ອຍເຮັດຂຶ້ນມາ ຜູ້ໃຫຍ່ບໍ່ມາສົ່ງເສີມການເຈັບການປວດ ເພິ່ນຜ່ານກວ່າເຮົາ ເພິ່ນຮ້ອນກວ່າເຮົາ ໜາວກວ່າເຮົາ ແລ້ວເປັນຫຍັງເພິ່ນບໍ່ອອກມາຍົກເລື່ອງທີ່ວ່າເພິ່ນຜ່ານຮ້ອນຜ່ານໜາວມາໃຫ້ Free Lao Government? ໂອ້ຍ ລູກເອີຍ ເຮັດຈັ່ງຊັ້ນເດີ ອ້າຍເອີຍ ເຮັດຈັ່ງຊັ້ນເດີ ນ້ອງເອີຍ ເຮັດຈັ່ງຊີ້ເດີ ເຮົາໄດ້ຖືກເຂົາປິດປະຕູເຮົາແບບນັ້ນ ຂັ້ນເຮົາແບບນີ້ ໄດ້ໂຍນລົງນ້ຳລົງເຫວ ລົງຫ້ວຍລົງຕົມ ແບບນັ້ນແບບນີ້ ກໍອອກມາຊ່ອຍກັນ ອອກມາເວົ້າ ເປັນຫຍັງ? ແຄ່ແຕ່ເວົ້າຊື່ໆ ແມ່ນບໍ່ລະທ່ານ? ຄົນມັນກໍຮູ້ແລ້ວວ່ານາຍຜູ້ໃດອອກມາເວົ້າ ໃຜອອກມາເວົ້າ. ເຈົ້າເວົ້າຄວາມສອງຄວາມມັນກໍຮູ້ແລ້ວ ແມ່ນບໍ່ລະ? ອັນນີ້ລະ ຈັ່ງວ່າຂ້າພະເຈົ້າວ່າ ເຖິງແມ່ນຂ້າພະເຈົ້າເວົ້າຜິດເວົ້າຖືກໄປ ເວົ້າ ມັນເປັນຫຍັງຂ້າພະເຈົ້າຈຶ່ງລົ້ມລວງໂຄກແບບນີ້? ເພາະຄວາມຜິດຂອງປະເທດລາວມັນລົ້ມລວງໂຄກແທ້ໆ ມັນບໍ່ລວງໂຄກ ແຕ່ລວງຊີວິດຂອງຄົນ ແມ່ນບໍ່ລະ? ຊີວິດຂອງຄົນມັນຢູ່ໃນອ້ອມກຳຂອງພວກມະນຸດທຳທັງໝົດ. ມັນຢາກຂັ້ນ ມັນຢາກຂ້າ ມັນຢາກທຳລາຍ ມື້ໃດມັນກໍເອົາ ເພາະແກ້ວໃຫ້ອຳນາດມັນ ແກ້ວໃຫ້ຄວາມຫວັງມັນ ແມ່ນບໍ່ລະ? ແມ່ນ. ເບິ່ງເອົາ ເບິ່ງວັງວຽງຕິ ໄປເບິ່ງເອົາເດີ ວັງວຽງ ເຂົາຂຸດແຮ່ທາດຕ່າງໆຫັ້ນ ຢູ່ໃນວັງວຽງ ເປັນຈັ່ງໃດ ມົນອຸຕຸ້ຍເດນີ້ ແມ່ນໃຜຂຸດດອກ ບໍ່ແມ່ນຈີນຂີ້ເຖົ້າຂຸດ. ຄືກັນກັບແຂວງຄຳມ່ວນນະ ເຂົາຂຸດໄປຈັກກິໂລນະ ບໍ່ແມ່ນເປັນ 100 200 ເປັນ 1000 ກິໂລນະ ບໍ່ແມ່ນບໍ່ ຄວາມເລິກມັນ. ກໍເບິ່ງເອົານະ ຈົນດິນໂຍດ ດິນມັນໂຍດລົງ ຊາວບ້ານຮ້ອງໂຮໂກສັງກາ ຂົນເຂົາໄປຂ້າຖິ້ມໝົດ. ມັນກົດໝາຍແນວໃດອັນນັ້ນ? ມັນກົດໝາຍຈັ່ງໃດຈັ່ງຊັ້ນ? ຂ້າຄົນລາວດ້ວຍກັນ. ຖ້າວ່າ ໂອ້ຍ ອັນນີ້ຄື ສປປ ລາວເດີພີ່ນ້ອງ ປະກາດໂປ້ງໆໄປບ່ອນໃດກໍໄດ້ ແມ່ນບໍ່ລະ? ວ່າ ສປປ ລາວບໍ່ປົກປ້ອງຄົນລາວຈັກໜ້ອຍເລີຍ ຂ້າຄົນລາວ ມັນຊິເປັນ ສປປ ລາວໄດ້ຈັ່ງໃດນະ? ສປປ ລາວປຸ້ນປະເທດຊາດ. ອັນນີ້ຈັ່ງວ່າຂ້າພະເຈົ້າເຖິງຈັ່ງໃດກໍຂໍໂທດຂໍອະໄພ ເພາະວ່າມັນກໍເວົ້າຕາມເນື້ອຜ້າ ເວົ້າຕາມມີມາ ເວົ້າຕາມຄວາມຈິງ ແມ່ນບໍ່ທ່ານ? ແມ່ນລະ. ເຮົາບໍ່ຢາກໄປຖືໂທດໂກດເຄນກັນ ຖ້າມັນຕຳອົກຕຳໃຈຜູ້ໃດກໍຄິດວ່າເຮົາຈະບໍ່ໄດ້ທຳບຸນຮ່ວມກັນ ເຮົາໄປຄົນລະທາງລະທິດ ຄິດຄົນລະແບບ ເຮົາກໍບໍ່ວ່າກັນ ແມ່ນບໍ່ລະທ່ານ? ເຈົ້າ. ແຕ່ພີ້ລາວພໍ່ແມ່ຂອງເຮົາເຮັດຖືກຕ້ອງ ໄປຖືກຕ້ອງ ສັນຍາທຸກຮູບແບບ ສັນຍາເຈນີວາບໍ ສັນຍາຢູ່ໃນປີ 1900 ເທົ່າໃດ 75 ບໍ ຫຼືວ່າ 62 ລາວລວມລາວ ລາວເປັນໄດ້ມີເອກະລາດ ແລະ ບໍ່ໃຫ້ມີທະຫານຕ່າງປະເທດ ປະເທດແກ້ວ ປະເທດເຈັກ ປະເທດໃດ ຫຼືວ່າໂຊວຽດ ຫຼືວ່າຣັດເຊຍ ເຂົ້າມາຢູ່ໃນປະເທດລາວ ແມ່ນບໍ່ລະ? ແມ່ນໃນປີ 1962 ເລີຍລາວເປັນກາງແທ້ ແມ່ນບໍ່ລະ? ແມ່ນລະ. ອັນນີ້ເຮົາຢາກໃຫ້ຄົນລາວນັ້ນເກັບເອົາໄປຄິດພີ່ນ້ອງ ເຖິງຜິດໆຖືກໆ ເຮົາເວົ້າກັນມານີ້ກໍບໍ່ແມ່ນເຮົາຊິລວບລວມໄດ້ເຕັມຮ້ອຍ ເພາະສະນັ້ນຂ້າພະເຈົ້າເອງກໍຜູ້ນ້ອຍຜູ້ໜຶ່ງ ເຖິງວ່າຜິດກໍຂໍໂທດຂໍອະໄພນຳພີ່ນຳນ້ອງ ເພາະເຮົາເພື່ອລາຍການຂອງການຕໍ່ສູ້ ເຮົາຕ້ອງເວົ້າໃຫ້ມັນສຸດ ຂຸດໃຫ້ມັນເຖິງເນາະທ່ານເນາະ. ແມ່ນລະ. ເຖິງຈັ່ງໃດກໍຂໍຈົບພຽງເທົ່ານີ້ທ່ານດັອກເຕີ. ເຈົ້າ. ຂໍໃຫ້ພີລາວກໍເວີແມນເຮົາມີຄົນນັບຖືໜ້າຖືຕາ ນັບມື້ຂະຫຍາຍຕົວຂຶ້ນໃຫ້ໃຫຍ່ຂຶ້ນໄປເລື້ອຍໆເນາະທ່ານເນາະ. ເຈົ້າ ເຈົ້າ. ຂອບຄຸນຂອບໃຈຫຼາຍ. ບາຍບາຍ. ໂອເຄ ຂອບໃຈ ຂອບໃຈຫຼາຍໆນຳທ່ານນ້ຳແຕງ ຜູ້ເກົ່າ ລູກເຈົ້າ ຫຼານເຈົ້າ ເວົ້າແຕ່ຄວາມຈິງ ພີ່ນ້ອງ. ເລື່ອງລາວຕ່າງໆ ທີ່ເຮົານຳກັນ ນຳເອົາຂຶ້ນມາເວົ້າແຕ່ລະມື້ແຕ່ລະວັນນັ້ນ ກໍເພາະວ່າມັນບໍ່ໄດ້ຖືກແກ້ໄຂ ມັນບໍ່ໄດ້ຖືກແກ້ໄຂ. ຄັນມັນບໍ່ຖືກແກ້ໄຂ ເຮົາກໍຕ້ອງນຳຂຶ້ນມາເວົ້າ ຈົນກວ່າມັນຈະຖືກແກ້ໄຂ. ສິ່ງທີ່ເຮົາຕ້ອງການຢາກຈະໃຫ້ພໍ່ແມ່ພີ່ນ້ອງຄົນລາວທຸກຄົນໄດ້ເຫັນວ່າ ຄວາມຈິງປະເທດລາວນັ້ນ ເຂົາປົກຄອງກັນແບບໃດ? ຫຼາຍຄົນເຫັນຜ່ານໆ ເບິ່ງຜ່ານໆໄປຊື່ໆ ບໍ່ຮູ້ຄວາມໝາຍຂອງມັນ. ເມື່ອໃດປະເທດລາວນັ້ນຍັງບູຊາຫົວຫຸ່ນໄກສອນຢູ່, ປະເທດລາວຈະບໍ່ມີວັນຈະເລີນ, ປະເທດລາວຈະບໍ່ມີວັນມືນຕາໄດ້. ສັນຍະລັກຂອງຫຸ່ນໄກສອນນັ້ນ ເປັນສິ່ງທີ່ບົ່ງບອກໃຫ້ວ່າທຸກຄົນໃນປະເທດລາວນັ້ນ ຕ້ອງຢູ່ພາຍໃຕ້ການຊີ້ນຳຂອງໄກສອນ ພົມວິຫານ. ທຸກຢ່າງຂຶ້ນກັບໄກສອນ ພົມວິຫານທັງໝົດ. ຈະເປັນສີທັນດອນກໍຕາມ, ຈະເປັນໃຜກໍຕາມໃນປະເທດລາວນັ້ນ ຈະບໍ່ເໜືອກວ່າພົມວິຫານ. ສັນຍະລັກທີ່ຕິດໄວ້ໃນທຸກອອບຟິດ, ທຸກຫ້ອງການ, ບໍ່ວ່າອອບຟິດນ້ອຍ ອອບຟິດໃຫຍ່, ວ່າແຕ່ເປັນຂອງອັນນັ້ນນະ ລາຊະການແລ້ວ ຕ້ອງມີຫຸ່ນຫົວໄກສອນຕັ້ງຢູ່ທຸກບ່ອນ. ເພື່ອໃຫ້ທຸກຄົນທີ່ໄປທຳງານແຕ່ລະມື້ຫັ້ນ ໃຫ້ຄຳນັບ ແລະ ໃຫ້ຮູ້ຈັກວ່າລະບອບໄກສອນນີ້ກວມຫົວເຂົາເຈົ້າຢູ່. ແຕ່ຄົນລາວຖືເປັນຂອງທຳມະດາ, ແຕ່ການເມືອງລະດັບຊາດເຂົາຖືເປັນເລື່ອງໃຫຍ່, ເຂົາຖືເປັນເລື່ອງໃຫຍ່ ພີ່ນ້ອງ. ພວກທ່ານເຫັນໄດ້ວ່າຫຸ່ນຂອງມາກຊິດຢູ່ໃນໂຊວຽດໃນເມື່ອກ່ອນ ຫຼືວ່າຫຸ່ນຂອງຜະເດັດການຕ່າງໆຢູ່ໃນໂລກ ໃນປະເທດຄອມມູນິດໃນເມື່ອກ່ອນ ຖືກເຂົາໂຄ່ນລົ້ມລົງ, ຖືກເຂົາທັບລົງ, ຖືກເຂົາຈ່ອງລົງ, ດຶງລົງ, ທັບ, ທຳລາຍ. ນັ້ນຄືສັນຍະລັກຂອງການປ່ຽນແປງນະ. ຖ້າເມື່ອໃດຫຸ່ນໄກສອນຍັງຄົງຕົວຢູ່ ຢູ່ໃນປະເທດລາວນັ້ນ ຈະຢູ່ໃສກໍຕາມ ແກມີທຸກແຫ່ງທຸກຫົນຢູ່ໃນປະເທດລາວນັ້ນ ກໍຖືວ່າປະເທດລາວຈະບໍ່ມີການປ່ຽນແປງ. ທຸກຈັ່ງໃດກໍທຸກແບບນັ້ນ, ຍາກແບບໃດກໍຕ້ອງຍາກແບບນັ້ນ, ຈົນແບບໃດກໍຕ້ອງຈົນແບບນັ້ນ. ເພາະລະບອບໄກສອນ ພົມວິຫານ ຄືລະບອບດຽວທີ່ຄົງຕົວຢູ່ໃນປະເທດລາວ. ພວກທ່ານຈະຄິດວ່າ ອັນນ່າ ສີທັນດອນກໍໃຫຍ່ທຽບເທົ່າກັບພົມວິຫານເກືອບ. ແກ ພວກນີ້ເປັນພວກຮອງຮັບພົມວິຫານເທົ່ານັ້ນ. ເພາະພົມວິຫານນັ້ນມີແບັກອັບຢູ່ຮ່າໂນ້ຍພຸ້ນ ໃຫ້ເຂົ້າໃຈ. ເມື່ອໃດພົມວິຫານຕ້ອງການການຊ່ວຍເຫຼືອ ແບັກອັບມັນກໍມາໂລດ ໃຫ້ເຂົ້າໃຈ. ການເມືອງເປັນການຫຼອກລວງນະ, ເປັນການຫຼອກລວງຕາ ເພື່ອປົກປິດຄວາມຈິງໃນ ສປປ ລາວ. ໂອເຄ ສະນັ້ນແລ້ວ ຖ້າວ່າເຮົາຢາກເຫັນການປ່ຽນແປງຄວາມເປັນຢູ່ລະດັບຊາດຢູ່ໃນລາວນີ້, ຂ້າພະເຈົ້າໝັ້ນໃຈວ່າມີແຕ່ອົງການດຽວເທົ່ານັ້ນ ຄື Free Lao Government ນີ້ ທີ່ຈະເປັນໄມ້ເປັນມືໃຫ້ພວກເຮົາທຸກຄົນຄົນລາວທີ່ຕ້ອງການຢາກປ່ຽນແປງ. ຂ້າພະເຈົ້າຫວັງໄດ້ແຕ່ວ່າ ຢາກໃຫ້ຄົນລາວທຸກຄົນນີ້ເຂົ້າມາຊັບພອດ, ເຂົ້າມາກົດໄລ ກົດແຊ, ເຂົ້າມາກົດ Subscribe ໃຫ້ມັນມາກ ໃຫ້ມັນຫຼາຍເທົ່າທີ່ມັນຈະຫຼາຍໄດ້ ເພື່ອເຮົາຈະເອົາໄປຄ້ຳປະກັນຢູ່ໃນສານໂລກ. ພີ່ນ້ອງ, ເພື່ອເຮົາຈະໄປຄ້ຳປະກັນຢູ່ໃນສານໂລກ. ທຸກຢ່າງ, ສັນຍາກໍດີ, ຄະດີຕ່າງໆກໍດີ, ມັນຈະເກີດຂຶ້ນມາເປັນຜົນໄດ້ ກໍຍ້ອນມີຄະແນນສຽງຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວ. ຊຶ່ງເຮົາຈະເອົາຄະແນນຕົງໄປຕົງມາບໍ່ໄດ້, ເພາະຄົນລາວທຸກຄົນກໍກົວ, ກົວເຈັບ, ກົວຈັບ, ກົວຖືກລົ້ມຖືກຕາຍ, ກົວຖືກຂ້າ, ບໍ່ສາມາດຈະເຂົ້າມາເປັນ membership ແບບສະແດງຕົວໄດ້. ເຮົາຈຶ່ງໃຫ້ທຸກຄົນນັ້ນເຂົ້າມາເປັນ membership ແບບກົດ subscribe ກົດໄລ ກົດແຊເຂົ້າໄປ ໃຫ້ມັນຫຼາຍ, ເພາະອົງການນານາຊາດເຂົາຈະເບິ່ງ, ເຂົາຈະຕິດຕາມ, ເຂົາຈະຕິດຕາມທຸກໆອົງການທີ່ເຄື່ອນໄຫວເພື່ອ democracy ເພື່ອປະຊາທິປະໄຕໃນລາວນັ້ນ. ບໍ່ແມ່ນເຂົາຈະຕິດຕາມຕັ້ງແຕ່ສາມເຫຼົ່າທະຫານກ້າ ຫຼືວ່າ Free Lao Government, ເຂົາຈະຕິດຕາມທຸກໆຄົນ, ທຸກໆຄົນ. ອົງການສາກົນໂລກເຂົາ ແຕ່ໃນອົງການຂອງ Free Lao Government ນີ້ເປັນອົງການທີ່ເຄື່ອນໄຫວເພື່ອການປ່ຽນແປງຢູ່ໃນລາວ ຈາກລະບອບຄອມມູນິດໄປສູ່ເສລີປະຊາທິປະໄຕ ເປີດເຜີຍຢ່າງຈິງຈັງ, ບໍ່ມີປົກປິດໃດໆທັງສິ້ນ. ພີ່ນ້ອງ, ປີນີ້ເປັນປີສຸດທ້າຍໃນຄະດີຂຶ້ນສານກັບ ສປປ ລາວ ຢູ່ ICC. Deadline ກໍ December 31st ເດືອນ 12 ວັນທີ 31 ເດືອນທັນວາ ວັນທີ 31 ຈະເປັນວັນສຸດທ້າຍ. ຂອງຄຳ ທອງສິງ ຫຼືວ່າຈຸມມາລີ ຈະຕ້ອງມີໜ້າຢູ່ໃນສານໂລກ ມີໜ້າຢູ່ໃນສານ ICC ພີ່ນ້ອງ ເພາະເພິ່ນໃຫ້ເວລາ 5 ປີໃນການຕັດສິນໃຈ. ແຕ່ເມື່ອໃດຫາກພວກນີ້ບໍ່ຂຶ້ນສານ ພວກນີ້ກໍຕ້ອງມີຄະດີຕິດຕົວ ຕິດຕົວໄປຕະຫຼອດຊາດ. ຄະດີຢູ່ໃນສານໂລກນີ້ຈະບໍ່ມີວັນລຶບລ້າງ ຈະບໍ່ມີວັນປ່ຽນແປງ ຖ້າບໍ່ມີຄົນຂຶ້ນມາແກ້ໄຂທັງສອງຝ່າຍ ພີ່ນ້ອງ. ສະນັ້ນແລ້ວ ໃນຂັ້ນຕໍ່ໄປ ຖ້າຫາກເຮົາມີ membership ຖ້າຫາກເຮົາມີຄົນເຂົ້າມາສະໜັບສະໜູນມາກມາຍ ເຮົາຈະກ້າວເຂົ້າໄປຜັກດັນຢູ່ໃນສານເຈນີວາ ຢູ່ໃນອອບຟິດເຈນີວາ ທີ່ວ່າເຮົາຍັງໄປບໍ່ທັນ ທີ່ເຮົາບໍ່ທັນໄດ້ຜັກດັນ ບໍ່ແມ່ນໄປ ເຮົາໄປມາແລ້ວ ແຕ່ເຮົາບໍ່ທັນໄດ້ຜັກດັນຕໍ່ສານເຈນີວານັ້ນ ເພາະເຮົາຍັງມີຂໍ້ບົກຜ່ອງ ຄືສະມາຊິກການຊັບພອດພວກເຮົາບໍ່ພຽງພໍ ທີ່ຈະໃຫ້ເຈນີວານັ້ນມາຮັບເອົາເຄສຂອງເຮົານີ້ຂຶ້ນມາເປັນລະດັບປະເທດ. ມັນຕ້ອງມີຄົນພໍ ພີ່ນ້ອງ. ເລື່ອງການເດີນທາງນີ້ ເລື່ອງການປະທ້ວງ ຫຼືວ່າເລື່ອງການແກ້ໄຂບັນຫາຕ່າງໆທີ່ເກີດຂຶ້ນກັບລາວ ແລະກະເພື່ອແກ້ໄຂບັນຫາໄປສູ່ລະບອບເສລີປະຊາທິປະໄຕໃນ Free Lao Government ນີ້ ເຮົາໄປໄດ້ທຸກໆຂະແໜງການ. ແຕ່ເຮົາຍັງຄາຢູ່ບ່ອນວ່າ ຈຳນວນສະມາຊິກ membership ເຮົາບໍ່ພຽງພໍ ເຮົາຈຶ່ງມາໃຊ້ລະບົບ social media ຫຼືວ່າພາສາໄທເຂົາວ່າ social ນະ ຄືການກົດໄລກົດແຊ. ຖ້າມີຄົນກົດໄລ ຖ້າມີຄົນ subscribe ຮອດລ້ານໜຶ່ງຂຶ້ນໄປ ນັ້ນຄືຫຼັກຖານພະຍານທີ່ເຮົາຈະຕ້ອງໄປແຈ້ງການຕໍ່ຫ້ອງການເຈນີວາວ່າ ມີຄົນເກີນກວ່າລ້ານຄົນທີ່ເຫັນພ້ອມໃຫ້ມີການຮື້ຟື້ນເລື່ອງສົນທິສັນຍາຂຶ້ນມາໃໝ່ ເພື່ອນຳໄປສູ່ການປ່ຽນແປງໃນລາວ ແບບຜິດກົດໝາຍໄປຖືກກົດໝາຍ. ຂ້າພະເຈົ້າເວົ້າຄວາມຈິງທຸກຢ່າງ ເພື່ອຢາກໃຫ້ມັນເຄລຍ ເພື່ອຢາກໃຫ້ມັນເດີນໜ້າໄດ້ ພີ່ນ້ອງ. ຊະຕາກຳຂອງປະເທດຊາດບ້ານເມືອງບໍ່ໄດ້ຂຶ້ນຢູ່ນຳສາມເຫຼົ່າທະຫານກ້າ ບໍ່ໄດ້ຂຶ້ນກັບ Free Lao Government ຂຶ້ນກັບພໍ່ແມ່ພີ່ນ້ອງປະຊາຊົນຄົນລາວທັງປະເທດ. ພວກທ່ານເປັນຜູ້ຕັດສິນໃຈ, ພວກທ່ານເປັນຜູ້ຊີ້ເປັນຊີ້ຕາຍຕໍ່ປະເທດຊາດບ້ານເມືອງ. ຖ້າພວກທ່ານຢາກເຫັນມີການປ່ຽນແປງໃນປະເທດລາວ, ພວກທ່ານກໍເຂົ້າມາກົດໄລ, ກົດແຊ, ກົດ Subscribe Laonet TV. ບາງຄົນບໍ່ຈັກຊິຊອກຫາທະຫານກ້າຢູ່ໃສ. ທຸກວັນນີ້ຫຼາຍຄົນກໍຍັງບໍ່ຮູ້ວ່າທະຫານກ້າຢູ່ໃສຊ້ຳ. ໃດ ເຂົ້າໄປເບິ່ງໃນຊ່ອງ Laonet TV, Laonet LAONET, Laonet TV ພີ່ນ້ອງ. ພວກທ່ານຈັ່ງຊິເຫັນວ່າຊ່ອງທະຫານກ້າ ເມື່ອທ່ານກົດໄລ, ກົດແຊ, ກົດ Subscribe ແລ້ວ ມັນກໍພຸ່ງຂຶ້ນມາເອງມັນ. ຄັນພຸ່ງຂຶ້ນມາເອງມັນນະ ທ່ານກໍສົ່ງໄປຫາກັນແຕ່ລະວັນ, ແຕ່ລະວັນ, ແຕ່ລະວັນ, ສົ່ງກັນໄປເລື້ອຍໆ ເພື່ອຂະຫຍາຍຂ່າວໄປເຖິງພໍ່ແມ່ພີ່ນ້ອງປະຊາຊົນໃຫ້ມັນທົ່ວເຖິງ. ຖ້າເມື່ອໃດພວກທ່ານບໍ່ຊັບພອດ, ພວກທ່ານບໍ່ເອົາຈິງເອົາຈັງ, ປະເທດຊາດບ້ານເມືອງມັນກໍຕົກຢູ່ພາຍໃຕ້ການປົກຄອງຜະເດັດການຂອງພວກພັກຄອມມູນິດເໝືອນທຸກວັນນີ້ ແລະ ການປ່ຽນແປງຈະບໍ່ມີ, ມີແຕ່ຈະຄວາມທຸກຍາກລຳບາກໄປໜ້າຕິກໆ. ເພາະປະເທດລາວເປັນປະເທດ illegal ມັນເປັນປະເທດທີ່ຜິດກົດໝາຍໄປແລ້ວ. ປະເທດລາວເປັນແຫຼ່ງຄ້າຢາເສບຕິດ, ປະເທດລາວເປັນແຫຼ່ງຄ້າມະນຸດ, ປະເທດລາວເປັນແຫຼ່ງຄໍຣັບຊັນ, ສໍ້ລາດບັງຫຼວງ. ທຸກຢ່າງໃນປະເທດລາວນະຜິດກົດໝາຍທັງໝົດ ພີ່ນ້ອງ. ຖ້າເຮົາບໍ່ຊ່ວຍກັນເຂົ້າມາໃນວົງການສາມເຫຼົ່າທະຫານກ້ານີ້, ກົດໄລກົດແຊນີ້, ປະເທດລາວຈະບໍ່ໄດ້ຖືກແກ້ໄຂ, ບໍ່ໄດ້ຖືກແກ້ໄຂ. ຄົນລາວຈະບໍ່ມີທີ່ຢູ່, ຢູ່ກໍຕ້ອງຕາຍ, ຕາຍຍ້ອນຖືກຢາພິດ ຖືກ poisoning ຈາກການຂຸດບໍ່ແຮ່ບໍ່ແຮ່ຕ່າງໆ ເຄມິຄໍຕົກໄປຢູ່ໃນນ້ຳໃນບວກໃນໜອງ ຄົນກິນສັດກິນຕາຍກັນເປັນຕຸ່ມເປັນຕໍ. ນັ້ນຄືການທຳລາຍເຜົ່າພັນຄົນລາວຂອງພວກເຮົາໃຫ້ດັບສູນໄປເທື່ອເລັກເທື່ອນ້ອຍ. ຄົນລາວບໍ່ໄດ້ມີຫຼາຍໃນປະເທດລາວໃນປັດຈຸບັນນີ້ ບໍ່ຮອດ 3 ລ້ານ. ຄົນ 7 ລ້ານຄົນນັ້ນ ບໍ່ຮອດ 3 ລ້ານໃນປະເທດລາວນະ. ໂອເຄ ແລ້ວມັນກໍຈະໝົດໄປເລື້ອຍໆ ໝົດໄປເລື້ອຍໆ ສຸດສິ້ນໄປເລື້ອຍໆ ສິ້ນໄປເລື້ອຍໆ ຈະນ້ອຍລົງ ນ້ອຍລົງ ພີ່ນ້ອງ ຈະກາຍເປັນຊົນເຜົ່າຊົນໜຶ່ງນ້ອຍໆ ເປັນຂອງແກວແດງ. ເມື່ອນັ້ນແກວກໍຈ້ອງຄຸມເອົາປະເທດ ປະກາດເປັນຮ່າໂນ້ຍ 2 ຮ່າໂນ້ຍ 3 ກໍແລ້ວແຕ່ ໂຮຈິມິນ 2 ໂຮຈິມິນ 3 ກໍແລ້ວແຕ່ ຄົນລາວຈະເອົາຫຍັງມາສູ້ເຂົາ? ແລະ ພວກຂ້າພະເຈົ້າກໍບໍ່ໄດ້ຢູ່ໃນໂລກນີ້ແລ້ວ, ພວກຂ້າພະເຈົ້າກໍຈະຕາຍຈາກໂລກນີ້ໄປເບິດແລ້ວ, ເພາະບໍ່ມີໃຜຢູ່ຄ້ຳຟ້າ. ເຖິງເວລາທີ່ເຮົາຈະຕ້ອງເຮັດ ກໍຕ້ອງລຸກຂຶ້ນມາເຮັດ. ເຮົາມີຜູ້ນຳດີໆ, ເຮົາມີຜູ້ນຳເກັ່ງໆ, ເຮົາມີຜູ້ນຳກ້າໆ, ເຮົາກໍຕ້ອງລຸກຂຶ້ນມາ ໃຫ້ການຮ່ວມມື, ໃຫ້ການສະໜັບສະໜູນ ເພື່ອໃຫ້ຈະເດີນໜ້າເຂົ້າໄປໃຫ້ມັນທັນກັບເວລາ. ພີ່ນ້ອງ ເຮັດທຸກຢ່າງນີ້ບໍ່ໄດ້ເຮັດເພື່ອໃຜ, ເຮັດເພື່ອປະເທດຊາດບ້ານເມືອງ ໃຫ້ທຸກຄົນເຂົ້າໃຈເນາະ. ເອົາ ຈັ່ງໃດກໍຕາມ ຂໍຂອບອົກຂອບໃຈໃນຄ່ຳຄືນມື້ນີ້, ຂອບໃຈນຳທ່ານແມ່ໂຂງ, ຂອບໃຈນຳທ່ານນ້ຳແທງ ແລະ ຂອບໃຈນຳທ່ານຜູ້ຊົມ, ຂອບໃຈນຳຜູ້ສະໜັບສະໜູນ, ຂອບໃຈນຳຜູ້ກົດໄລກົດແຊ, ຂອບໃຈນຳທຸກໆທ່ານທີ່ສະໜັບສະໜູນ. ພົບກັນໃໝ່ໃນມື້ອື່ນ ວັນທີ 21. ຂໍຂອບໃຈ.